ສະບາຍດີ, ມື້ນີ້ວັນທີ 26 ເດືອນ 9 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່ເນາະ, ເພາະວ່າການເຈລະຈາໃດໆທີ່ຣັດເຊຍຍື່ນຂໍ້ສະເໜີໄປ ຝ່າຍທາງເບື້ອງຕາເວັນຕົກແມ່ນບໍ່ຮັບເນາະ. ໃນເມື່ອບໍ່ຮັບ ການເຈລະຈາກໍບໍ່ມີ, ຄັນບໍ່ມີການເຈລະຈາກໍຖືວ່າປະຕິບັດການສືບຕໍ່ເນາະ. ການສືບຕໍ່ແມ່ນທາງຣັດເຊຍໄດ້ໃຊ້ຄວາມຮຸນແຮງຂຶ້ນ, ໜັກຂຶ້ນເນາະ, ໂດຍສະເພາະໂຈມຕີໃສ່ຈຸດຕ່າງໆທີ່ເປັນຖານທາງທະຫານເນາະ ຂອງອຸກຣາ, ອາເມລິກາ, ນາໂຕເນາະ, ເວົ້າຄວາມດຽວຫັ້ນແຫຼະເນາະ, ເພາະວ່າມັນບໍ່ມີຜູ້ອື່ນໃດ. ຄັນສະເພາະແຕ່ອຸກຣາຍນານະ ການສູ້ຢັນກັນມາຮອດມື້ນີ້ມັນຈົບສິ້ນແລ້ວເນາະ, ເພາະວ່າຊາວອຸກຣາຍນາເອງກໍບໍ່ພໍໃຈຢູ່ແລ້ວເນາະ, ອອກມາປະທ້ວງ, ອອກມາລຸກຮື. ແຕ່ເມື່ອກ່ອນເວົ້າວ່າເປັນຫຍັງເຂົາບໍ່ລຸກຮື, ກໍຍ້ອນວ່າອຳນາດເນາະ ການທະຫານຍັງຢູ່ໃນອຸ້ງມືຂອງພວກຟາຊິດ, ຟາຊິດແບບໃໝ່ດຽວນີ້ເຂົາເອີ້ນເນາະ, ເພາະວ່າເປັນການຂ້າລ້າງເຜົ່າພັນແບບໃໝ່ເນາະ. ຊຶ່ງເມື່ອກ່ອນຫັ້ນອາເມລິກາ ແລະ ນາໂຕ ມີຄວາມມຸ່ງຫວັງທີ່ຈະທຳລາຍດິນແດນອຸກຣາຍນາ ເພື່ອຂ້າຄົນອຸກຣາຍນາ ແລ້ວຂົນເອົາຄົນຊາວຢິວຢູ່ອິດສະຣາແອນມາຢູ່, ເພາະເຂົາຮູ້ແລ້ວວ່າການທີ່ຈະຄົງຕົວຂອງຊາວຢິວຢູ່ໃນອິດສະຣາແອນຫັ້ນແມ່ນເປັນໄປໄດ້ຍາກແລ້ວເນາະ, ເພາະວ່າຢູ່ຫັ້ນມັນຂາດຊັບພະຍາກອນທຳມະຊາດຫຼາຍ. ສະນັ້ນ ການທີ່ຈະຍຶດເອົາອຸກຣາຍນານີ້ໄປຢູ່ໃນຄອບຄອງຂອງຕົວເອງ ແລ້ວປ່ຽນພາສາເວົ້າ, ປ່ຽນພາສາວ່າ, ປ່ຽນທຸກຢ່າງ ມັນງ່າຍກວ່າເນາະ. ແຕ່ເຂົາລືມຄິດວ່າຢູ່ໃນອຸກຣາຍນາ 70-80% ແມ່ນເວົ້າພາສາຣັດເຊຍ, ໃຊ້ພາສາຣັດເຊຍ. ສະນັ້ນ ການແຕະຕ້ອງຫຍັງຕ່າງໆໃສ່ພົນລະເຮືອນຂອງອຸກຣາຍນາ ມັນກໍເໝືອນກັນກັບການໄປຂ້າ ໄປທຳລາຍຊາວຣັດເຊຍທີ່ຢູ່ໃນອຸກຣາຍນາເນາະ. ອັນນີ້ໃຫ້ເຂົ້າໃຈແນວນັ້ນ. ສະນັ້ນ ການຕໍ່ສູ້ການຫຍັງມັນຕ້ອງເກີດຂຶ້ນ. ຊາວລູຮານ, ຊາວໂດເນສ ພາກັນລຸກຮື ບໍ່ຍອມຂຶ້ນກັບຝ່າຍຕາເວັນຕົກ. ເພາະວ່າຫຍັງ? ເຂົາເຈົ້າບໍ່ມັກວ່າຝ່າຍຕາເວັນຕົກມາຮອດແລ້ວ ຍຶດເອົາທີ່ດິນ, ຍຶດເອົາທີ່ດອນຫຍັງຕ່າງໆຂອງເຂົາເຈົ້າໄປຢູ່ໃນກຳມື ເພື່ອສຳປະທານເຮັດອັນໃດອັນໜຶ່ງຫັ້ນ, ເຂົາເຈົ້າເລີຍລຸກຂຶ້ນຕໍ່ສູ້ເນາະ. ໃນເມື່ອຕໍ່ສູ້ແລ້ວ ແນ່ນອນວ່າກຳລັງກໍບໍ່ພຽງພໍຢູ່ດອກເນາະ, ຊິໄປສູ້ກັບຊາດມະຫາອຳນາດຢ່າງອາເມລິກາກັບອັງກິດ, ຝຣັ່ງຫຍັງຕ່າງໆ ທີ່ຂົນກັນເຂົ້າມາ, ເພາະຕົວເອງເປັນປະເທດໜຶ່ງທີ່ ບໍ່ແມ່ນປະເທດໜຶ່ງອະ ເປັນແຄວ້ນໜຶ່ງທີ່ຢູ່ໃນອຸກຣາຍນາຊື່ເນາະ. ສະນັ້ນມັນມີຈັກແຄວ້ນທີ່ຕໍ່ສູ້? ໃນ 2014 ກໍຖືວ່າກຣິມກໍແມ່ນອອກຈາກອຸກຣາຍນາເຂົ້າມາຢູ່ນຳຣັດເຊຍ, ກໍຍ້ອນມີການຕໍ່ສູ້ 90% ຂອງປະຊາກອນທີ່ລົງສຽງເນາະ ກໍຖືວ່າເຫັນດີເຂົ້າຮ່ວມຣັດເຊຍ. ອັນນີ້ເປັນທີ່ມາ. ສະນັ້ນ ຊາວຣັດເຊຍທີ່ຢູ່ໃນດິນແດນອຸກຣາ ເຂົາຈຶ່ງຄ່ອຍຕໍ່ສູ້ເນາະ, ເຂົາບໍ່ຍອມຂຶ້ນ, ບໍ່ຢາກໃຫ້ເປັນຄືກັນກັບການປົກຄອງຂອງອາເມລິກາຢູ່ໃນຫຼາຍປະເທດ ທີ່ເຂົ້າໄປແລ້ວ ແລ້ວກໍທຸ່ມ ເອີ້ນວ່າຕົ້ນໄມ້ສອງຕົ້ນຫັ້ນໃສ່ເນາະ, ທຸ່ມແລ້ວຄົນກໍເອົາອັນນັ້ນແລ້ວ ກໍປ່ຽນແປງທັງລັດຖະທຳມະນູນ, ປ່ຽນແປງທັງກົດໝາຍ, ປ່ຽນແປງທັງການຈັດຕັ້ງ. ຜູ້ໃດທີ່ຂຶ້ນມາແລ້ວເວົ້າພາສາຣັດເຊຍກໍໂຄ່ນລົ້ມເນາະ, ບໍ່ໃຫ້ມີ. ໃນເມື່ອຕົນເອງຂຶ້ນກຳອຳນາດແລ້ວ ແລ້ວກໍໜຶ່ງ ລຶບລ້າງພາສາຣັດເຊຍ, ທັງໆທີ່ວ່າພາສາຣັດເຊຍຢູ່ໃນຫັ້ນນະ 80% ເວົ້າຢູ່ແລ້ວເນາະ. ເພາະເປັນຫຍັງເຂົາໃຊ້ພາສາຣັດເຊຍ? ເພາະວ່າຢູ່ໃນຫັ້ນມີຫຼາຍຊົນຊາດຊົນເຜົ່າ, ຈັກຕຸລະກີ, ຈັກຮົງກາຣີ, ຈັກໂຣມານີ, ຈັກສະມາບິ, ບຸນກາຣີ ຫຍັງມີເບິດຢູ່ໃນຫັ້ນເນາະ. ສະນັ້ນເຂົາໃຊ້ພາສາຫຍັງສື່ສານກັນ? ຄືພາສາຣັດເຊຍ. ແລ້ວຈະໃຫ້ເຂົາໄປໃຊ້ພາສາອຸກຣາ ທີ່ເປັນພາສາຣັດເຊຍຫັ້ນແຫຼະໄປເນາະ, ປ່ຽນແຕ່ສຳນຽງການເວົ້າການວ່າ ແລ້ວກໍປ່ຽນບາງຄຳສັບຊື່ໆ. ສະນັ້ນແລ້ວມັນເປັນໄປໄດ້ຍາກທີ່ຈະໃຫ້ພວກນັ້ນຫັ້ນມາເວົ້າພາສາຕົນເອງເນາະ. ໃນເມື່ອເປັນແນວນັ້ນ ຄັນເວົ້າພາສາຣັດເຊຍກໍພາກຳຈັດເຂົາ, ຄັນກຳຈັດມັນເປັນແນວນັ້ນ ມັນກໍເກີດການຕໍ່ສູ້ແນ່ນອນອັນນີ້ເນາະ. ສະນັ້ນການຕໍ່ສູ້ຍາວນານມາຈົນຮອດ 7-8 ປີ, ທຳລາຍເດີ່ນບິນ, ທຳລາຍທີ່ຢູ່ອາໄສຫຍັງເຂົາແລ້ວເບິດ, ເບິດໂລກ, ບໍ່ມີໃຜເວົ້າຫຍັງເບິດ. ຝ່າຍຕາເວັນຕົກກໍບໍ່ເວົ້າຫຍັງເບິດ, ມີແຕ່ຕັ້ງຂໍ້ຫາໃຫ້ຜູ້ທີ່ຕໍ່ຕ້ານວ່າພວກແບ່ງແຍກດິນແດນ. ເຫັນບໍ່? ມາຮອດມື້ນີ້ກໍໄດ້ແບ່ງແທ້, ເພາະວ່າຣັດເຊຍເຂົ້າຊ່ວຍເນາະ, ຣັດເຊຍເຂົ້າຊ່ວຍແລ້ວກໍຖືວ່າບໍ່ມີບັນຫາ. ປະກາດລົງປະຊາມະຕິເນາະ, ຕາມກົດບັດຂອງ ສປຊ ການລົງປະຊາມະຕິຂອງປະຊາຊົນສຽງສ່ວນຫຼາຍຢາກໄປຢູ່ໃສກໍແມ່ນຕ້ອງໄປຢູ່ນັ້ນ. ມັນບໍ່ມີຜິດກົດໝາຍຫຍັງເບິດຂອງ ສປຊ ທີ່ໂລກເຮົານີ້ຮັບຮອງເອົາເນາະ. ສະນັ້ນປະທານາທິບໍດີປູຕິນກໍບອກວ່າ ອັນນີ້ມັນເປັນການຖືກຕ້ອງແລ້ວ, ປະຊາຊົນຢາກຢູ່ນຳຂ້ອຍ ເຂົາກໍມາຢູ່ນຳຂ້ອຍ. ແລະຊິເວົ້າແນວໃດຊັ້ນ ວ່າຣັດເຊຍນີ້ໄປຮຸກຮານ, ຍັງບໍ່ໄດ້ຮຸກຮານຕອນນັ້ນເນາະ. ກໍຖືວ່າລົງປະຊາມະຕິ ເຂົາພ້ອມທີ່ຈະມາຢູ່ນຳ ກໍຮັບ, ຮັບແລ້ວບັດນີ້ຂ້ອຍບອກເຈົ້າຖອນອອກທະຫານຈາກຫັ້ນ. ໃນເມື່ອພວກເຈົ້າບໍ່ຖອນ ຂ້ອຍກໍຕີບາດນີ້. ເພາະວ່າກຳລັງທະຫານໂຕນັ້ນຜ່ານມານະ 7-8 ປີ ມັນເຂັ່ນຂ້າປະຊາຊົນຊາວໂດເນດ ຊາວລູການເນາະ ມັນເປັນແນວນັ້ນ. ສະນັ້ນມາຮອດມື້ນີ້ນີ້ນະ ຫຼາຍຄົນກໍບອກວ່າ ເປັນຫຍັງບໍ່ເຮັດໄວໆ ເຮັດມັນຈົບໆໄປ. ມັນບໍ່ແມ່ນວ່າການທີ່ເຮັດໄວແລ້ວມັນຊິຈົບ ມັນບໍ່ຈົບ ມັນຈະບໍ່ຈົບ ເພາະວ່າພວກທີ່ວ່າບໍ່ມັກຫັ້ນນະ ມັນກໍຍັງໄປສືບຕໍ່ແຜ່ພັນກັນ ຮອດມີໂອກາດມາ ມັນກໍເຮັດຄືແນວນີ້ນີ້ແຫຼະເນາະ ມັນກໍເຮັດ. ສະຫະພາບໂຊວຽດສ້າງມາ ສ້າງມາ ຊີວິດການເປັນຢູ່ເຂົາຢູ່ດີກິນດີແລ້ວ ຄວາມສະຫງົບຮຽບຮ້ອຍມີໝົດແລ້ວ ຈົນປະຊາຊົນຄູ່ມື້ນີ້ໃຜກໍຍັງຮຽກຫາໂຕນັ້ນຢູ່. ລູກຫຼານເກີດມາມີອະນາຄົດ ຜູ້ໃດຢາກເຮັດຫຍັງ ຢາກເປັນຫຍັງ ຢາກຫຍັງ ມັນມີເບິດເນາະ ໃຫ້ເລືອກ ເລືອກກໍໃຫ້ຮຽນ ບໍ່ແມ່ນວ່າບໍ່ໃຫ້ຮຽນເດ້. ບໍ່ແມ່ນຊິເອົາພວກຢາກຮຽນກົດໝາຍແລ້ວ ເອົາ ມຶງໄປຮຽນທະຫານ ພວກຢາກຮຽນທະຫານ ເພິ່ນວ່າ ເອົາ ມຶງໄປຮຽນຄູ ມັນກໍເລີຍ ມັນເປັນໄປບໍ່ໄດ້ນັ້ນເນາະ. ສະນັ້ນ ທາງເລືອກຂອງເຍົາວະຊົນ ຂອງອະນຸຊົນທີ່ເຂົາຢາກເປັນຫຍັງ ເຂົາກໍສົ່ງເສີມຕົວນັ້ນ ສົ່ງເສີມຕົວນັ້ນ. ມາຮອດມື້ນີ້ ຫຼັງຈາກທີ່ປະກາດສີ່ແຄວ້ນນັ້ນຂຶ້ນກັບຣັດເຊຍແລ້ວ ການຖອນທະຫານແມ່ນບໍ່ມີ ບໍ່ມີ ຍິ່ງບຸກຕີອີກເນາະ. ສະນັ້ນການສູ້ຮົບຈຶ່ງເກີດຂຶ້ນມາໄລຍະ 3-4 ປີມານີ້ແລ້ວເນາະ. ມັນເຮັດໃຫ້ເຫັນແລ້ວ ຜູ້ໃດເຂັ້ມແຂງ ຜູ້ໃດອ່ອນແອເນາະ. ການອ່ອນແອຂອງພວກຕາເວັນຕົກ ຖືວ່າເຫັນໄດ້ຊັດເຈນເລີຍ ເຫັນໄດ້ຊັດເຈນຢູ່ນີ້. ອຸດສາຫະກຳ ພະລັງງານ ອີ່ຫຍັງຕ່າງໆ ຢູ່ໃນຟາກຕາເວັນຕົກຫັ້ນນະ ແມ່ນຖືກທຳລາຍ. ຣັດເຊຍບໍ່ໄດ້ໄປຕີດອກ ແຕ່ມັນທຳລາຍກັນເອງ. ເພາະວ່າຫຍັງ? ເພາະວ່າເຂົາຫັ້ນມັນບໍ່ມີການຄຸ້ມຄອງມະຫາພາກ. ທຸກການຄຸ້ມຄອງດ້ານເສດຖະກິດແມ່ນຂຶ້ນກັບເອກະຊົນ. ສະນັ້ນເອກະຊົນມັນກໍແນ່ນອນ ວຽກໃຜວຽກມັນ. ຂ້ອຍຊື້ກາສມາຂາຍ ເຈົ້າກໍຊື້ໄປຜະລິດພະລັງງານ. ມື້ໜຶ່ງເຈົ້າຫັ້ນມາຕັດໝໍ້ອັນຊື້ພະລັງງານມາຂາຍນີ້ ບໍ່ໃຫ້ຊື້ ບໍ່ໃຫ້ຊື້ແລ້ວມັນຊິໄປຊື້ໃສບາດນີ້? ແນ່ນອນ ອາເມລິກາຜູ້ມັນຢາກລ່ຳລວຍ ມັນກໍບອກວ່າຊື້ຂອງຂ້ອຍ ແຕ່ລາຄາຂ້ອຍແມ່ນແພງກວ່າຂອງຣັດເຊຍຫ້າເທົ່າ. ມັນກໍບໍ່ມີບ່ອນເອົາເດ້ ຈຳເປັນ. ເພາະວ່າຫຍັງ? ຈຳເປັນເອົາໄປແລ້ວກໍເອົາໄປຂາຍ ໄປຜະລິດພະລັງງານຂຶ້ນມາ ເປັນພະລັງງານທີ່ມີລາຄາແພງຂຶ້ນບາດນີ້. ແນ່ນອນ ຕົ້ນທຶນຂອງກາສ ຂອງນ້ຳມັນ ຂອງຫຍັງແພງ ມັນກໍຕ້ອງແພງທຸກຢ່າງ. ຄັນເມື່ອແພງທຸກຢ່າງ ບັນດາອຸດສາຫະກຳໃຫຍ່ໆ ທີ່ມັນເຮັດ ເຄີຍເສຍຄ່າໄຟ ຕົວຢ່າງວ່າລ້ານໂດລາມາ ສຸດທ້າຍມາໄດ້ເສຍເດືອນໜຶ່ງ 5 ລ້ານ 6 ລ້ານ ມັນກໍບໍ່ໄຫວຄືກັນເດ້ບາດນີ້ເນາະ. ຄັນໃນເມື່ອມັນເປັນແນວນັ້ນແລ້ວ ມັນກໍຈຳເປັນປິດກິດຈະການ. ຄັນໃນເມື່ອປິດກິດຈະການແລ້ວເປັນແນວໃດ? ທະນາຄານມັນກໍຢູ່ບໍ່ໄດ້ຄືກັນ ລົ້ມລະລາຍບາດນີ້. ເອົ້າ ເຂົາບໍ່ມີຜູ້ເອົາເງິນມາໃຫ້ແລ້ວເດ້ເນາະ. ຄັນລົ້ມລະລາຍແນວໃດບາດນີ້? ບັນດາອຸດສາຫະກຳຕ່າງໆ ທີ່ເຂົາມອງເຫັນວ່າມັນຈະພັດທະນາຢູ່ເຂດໃດ ເຂົາກໍໄປເຂດນັ້ນ. ອັນນີ້ແນ່ນອນແຫຼະເນາະ ການເຄື່ອນຍ້າຍອຸດສາຫະກຳຫຍັງຕ່າງໆ ມັນກໍຕ້ອງໄປ. ບາດນີ້ຜູ້ທີ່ຜະລິດການກະເສດ ພັດອາໄສປຸຍ ອາໄສຫຍັງຕ່າງໆ ຊຶ່ງຜູ້ທີ່ມີກາສຫຼາຍທີ່ສຸດ ຜະລິດປຸຍຫຼາຍທີ່ສຸດກໍຄືຣັດເຊຍເນາະ ສົ່ງອອກທົ່ວໂລກ. ພຸ້ນມັນອາເມລິກາໃຕ້ກໍຍັງໄດ້ຊື້ນຳ ບໍ່ແມ່ນຊື້ໜ້ອຍເນາະ ຊື້ເທື່ອໜຶ່ງເປັນລຳເຮືອລຳເຮືອໄປເນາະ. ແລ້ວຊາດຕາເວັນຕົກທີ່ເຮັດການກະເສດກໍຊື້ ສະເປນມັນກໍຊື້ ບໍ່ວ່າແຕ່ສະເປນ ອາເມລິກາເອງກໍຍັງຊື້ ເຫັນບໍ່? ໃນເມື່ອຄັນມັນບໍ່ໄດ້ຊື້ ການຜະລິດມັນກໍບໍ່ໄດ້ໝາກໄດ້ຜົນ. ເຈົ້າໄປປ່ຽນປຸຍປ່ຽນຫຍັງຕ່າງໆນານາ ມັນກໍບໍ່ຖືກສູດ ເພາະວ່າຜູ້ນີ້ຜະລິດໃຫ້ເຈົ້າຢູ່ແລ້ວ ເມື່ອກ່ອນ ມັນຮູ້ສູດເບິດແລ້ວ ມັນໄດ້ດິນຂອງເຈົ້າມາວິໄຈແລ້ວ ມັນເຮັດໃຫ້ສູດຖືກຕ້ອງເບິດແລ້ວ. ບາດນີ້ຊິໃຫ້ຜູ້ອື່ນເຮັດ ຜູ້ອື່ນກໍມາເບິ່ງ ໂອ້ ເຮົາລະຍັງຂາດທາດອັນນັ້ນ ຂາດທາດອັນນີ້ ແນ່ນອນປຸຍມັນກໍບໍ່ເຕັມອັດຕາ ບໍ່ເຕັມອັດຕາ. ບາງເທື່ອມັນໄປຂາດທາດທີ່ໃຫ້ໝາກຫັ້ນເດ້ ມັນກໍບໍ່ໄດ້. ບາງເທື່ອຂາດທາດອັນທີ່ວ່າໃຫ້ໝາກໃຕ້ດິນຫັ້ນເດ້ ມັນກໍບໍ່ໄດ້. ໃນທີ່ສຸດແຫຼະ ການກະເສດຂອງເຂົາກໍຢູ່ ຫຼາຍປະເທດກໍຢູ່. ມັນເຮັດໃຫ້ການຂາດແຄນດ້ານພະລັງງານແລ້ວບໍ່ແລ້ວ ຂາດແຄນດ້ານອາຫານ ຂາດແຄນທຸກຢ່າງ ແລ້ວຕົວເອງມາກໍ່ກວນສ້າງຄວາມບໍ່ສະຫງົບໃຫ້ຢູ່ໃນອຸກຣາຍນາ ໃຫ້ຕາເວັນອອກກາງ. ເຂົາກໍເຄື່ອນຍ້າຍບາດນີ້ ພາກັນເຂົ້າໄປຢູໂຣບ ໄປຢູ່ຢູໂຣບ ອັງກິດກໍຮັບ ເຢຍລະມັນກໍຮັບ ເອົ້າ ບໍ່ຮັບກໍບໍ່ໄດ້ ອາເມລິກາບອກຕ້ອງຮັບ ນີ້. ສະນັ້ນແຫຼະ ໃນເມື່ອຮັບເປັນແນວນັ້ນ ມັນເປັນແນວໃດບາດນີ້? ໃນເມື່ອອາຫານການກິນແພງຂຶ້ນ ມັນກໍເກີດການປຸ້ນຈີ້ເນາະ ເກີດການປຸ້ນຈີ້ ເກີດການຂ້າຟັນລັນແທງກັນ ຍາດອາຫົມອາຫານກັນ. ສຸດທ້າຍມາເຮັດແນວໃດ? ທຣຳກໍບອກວ່າຕ້ອງກຳຈັດພວກອົບພະຍົບ. ເອົ້າ ໄລ່ຈັບເອົາຢູ່ຕາມໂຮງງອກໂຮງງານ, ໄລ່ຈັບເອົາຢູ່ບ່ອນເຮັດວຽກເຮັດວຽກ. ໂຮງງານທີ່ເປັນຂອງມັນເອງແທ້ໆນະ, ຂອງຄົນຕົວເອງນະ, ພັນທະມິດຕົວເອງນະ, ຂອງເກົາຫຼີໃຕ້ນະ, ໂຮງງານຮຸນໄດ ເອົາຕຳຫຼວດນຳກ່ອນຫັ້ນໄປໄລ່ຮຸບເອົາ. ໂຢ ພວກນັ້ນແນ່ນອນແຫຼະເນາະ, ມັນໂຮງງານມັນ ມັນກໍເອົາຄົນມັນໄປເຮັດ, ແຕ່ວ່າບາງເທື່ອມັນກໍບໍ່ໄດ້ເຮັດໜັງສຽໜັງສື ເພາະວ່າຄິດວ່າຢູ່ໃນແຕ່ໂຮງງານ. ສຸດທ້າຍມາໄປໄລ່ຈັບເອົາເບິດ. ເປັນແນວໃດລະບາດນີ້? ຜູ້ຜະລິດກໍບໍ່ໄດ້ຜະລິດ, ຜູ້ຊິເຮັດຫຍັງກໍບໍ່ໄດ້ເຮັດ, ເອົາໄປມາບໍ່ມີຄົນງານ, ຂາດຄົນງານ, ຊິເອົາໃຜໄປແທນ? ພວກເຮັດໝາເພິ່ນວ່າເຮັດບໍ່ໄດ້ແລ້ວ, ແຂ້ວກໍຊິບໍ່ມີແລ້ວ, ອີ່ຫຍັງກໍບໍ່ມີແລ້ວ, ກໍເລີຍເຮັດໝາກໍຖືກເຂົາໄລ່ລ່າຄືກັນດຽວນີ້. ສົມນ້ຳໜ້າສູແດ່ເນາະ. ເຂົາໄລ່ລ່າບາດນີ້. ເປັນແນວໃດລະຖືກລ່ານະ? ຫຶ? ມ່ວນເນາະ, ຊົມເຊີຍ, ທຳເຮັດໄດ້ດີຫຼາຍ. ແລ້ວມື້ນີ້ທຳນີ້ນະ ຖືກນັກການເມືອງຝ່າຍກົງກັນຂ້າມນີ້ລອບສັງຫານອີ່ຫຍັງຕ່າງໆ, ທຳກໍປະກາດເລີຍ. ທຳກໍປະກາດເລີຍ ຈະຕ້ອງເປັນສັດຕູກັນ, ຕ້ອງຖືກໄລ່ລ່າກັນຄືກັນ. ບາດນີ້ ເອົ້າ ເກີດແລ້ວເນາະ, ໃນອາເມລິກາເກີດຄວາມວຸ່ນວາຍແລ້ວດຽວນີ້. ພັກນີ້ໄລ່ລ່າພັກນັ້ນ, ສອງພັກຫັ້ນແຫຼະ ບໍ່ເຮັດຫຍັງດອກ. ມືທີສາມມັນບໍ່ມີເນາະ, ມືທີສາມແມ່ນມືທີ່ສວຍໂອກາດ, ມືທີ່ໃຜກໍຢ່ານະ, ສອງຄົນຕີກັນ ກູຊິເອົາ. ລີງກັບລີງຊິງກັນຂຶ້ນໄມ້ ຄືສຸພາສິດລາວເວົ້າເນາະ, ບາດຊິໄດ້ມັນປະໂກກໜ້າໂຖ. ອັນນີ້ເຮັດເລີດ. ສະນັ້ນແຫຼະ ດຽວນີ້ເຫດການວຸ່ນວາຍຕ່າງໆ ມັນມີຂຶ້ນໝົດທຸກປະເທດ. ຝຣັ່ງກະມີ, ອັງກິດກະມີ. ຍ້ອນຫຍັງຈຶ່ງມີ? ຍ້ອນວ່າຊາວປາແລັສຕິນທີ່ອົບພະຍົບໄປຢູ່ຫັ້ນແຫຼະ ເຂົາກໍສະໜັບສະໜູນ. ເຮັດແນວໃດກໍຢ່າ ປາແລັສຕິນນີ້ຕ້ອງບໍ່ຖືກທຳລາຍ, ບໍ່ຖືກເຂັ່ນຂ້າ, ບໍ່ຖືກອິດສະຣາແອນລ້າງຜານ ວ່າຊັ້ນຊະ. ເຂົາກໍກົດດັນບາດນີ້ເນາະ, ກົດດັນຝຣັ່ງກໍຈົນໄດ້ອອກມາຍອມຮັບໃຫ້ປາແລັສຕິນນີ້ເປັນປະເທດ, ຮັບຮູ້ເປັນປະເທດ. ຜູ້ຄັດຄ້ານມີເທົ່າໃດ? ກໍມີສອງສາມປະເທດໜຶ່ງເນາະ ທີ່ມີສ່ວນຮ່ວມຢູ່ນະ ຄືອາເມລິກາ. ແລ້ວເຮັດຫຍັງໄດ້ລະບາດນີ້? ແນ່ນອນ ທຳກໍບອກວ່າເອົາໂລດບາດນີ້, ບໍ່ມີອັນເວົ້າ ແລ້ວກໍບອກວ່າ ເຊເລັນສກີເອີຍ ກູຮູ້ວ່າມຶງນີ້ເກັ່ງເດ້ ມັນຍົວະໃສ່ເດ້. ສະນັ້ນ ມຶງສູ້ຕໍ່ໄປໂລດ, ກູຈະບໍ່ສູ້ຊ່ວຍ, ແຕ່ວ່າມຶງສູ້ ເພາະວ່າມຶງເກັ່ງຢູ່, ອາວຸດກູຊິເອົາໃຫ້, ແຕ່ວ່າມຶງຕ້ອງຊື້ເດ້. ຊື້ແມ່ນໃຜຈ່າຍໃຫ້ບາດນີ້? ມັນກໍບອກວ່າເອີຣົບ ເຂົາມີເງິນຫຼາຍ ເອົາມາຈ່າຍໂລດ. ນີ້ ເພາະວ່າເອີຣົບເປັນຜູ້ຍຶດຊັບຂອງຣັດເຊຍ 300,000 ລ້ານເນາະ. ສະນັ້ນ ທຳກໍບອກວ່າຍຶດໂລດ, ແຕ່ບໍ່ໃຫ້ເວົ້າວ່າຂ້ອຍນີ້ບອກຍຶດ, ພວກເຈົ້າເຮັດເອງໂລດ, ເງິນຢູ່ນຳແຕ່ເຈົ້າ, ຕົວເລກຢູ່ນຳພວກເຈົ້າ. ເອົ້າ ເອີຣົບກ້າບໍ່ບາດນີ້? ນີ້ແຫຼະ. ສະນັ້ນ ດຽວນີ້ 15 ປະເທດທີ່ແຕກອອກຈາກໂຊວຽດແຕ່ເກົ່ານີ້ນະ, ປະຊາຊົນກໍເລີ່ມແລ້ວ ລຸກຮືແລ້ວ, ພັກຝ່າຍຄ້ານກໍເລີ່ມອອກມາແລ້ວເນາະ. ຫຼາຍໆປະເທດ ອັນແຖວບານຕິກນັ້ນແຫຼະ ປະເທດນ້ອຍໆນັ້ນແຫຼະ ເຂົາກໍຈົນອອກມາເວົ້າເອງ, ພວກເຮົາຊິເອົາຫຍັງໄປສູ້ຣັດເຊຍຫັ້ນນະ? ໄປຟັງຄວາມເອີຣົບ ຟັງຄວາມອາເມລິກາ ແລ້ວຊິໃຫ້ເຮົາເອົາຫຍັງໄປສູ້? ປະເທດນ້ອຍໆໜຶ່ງ ເຂົາວ່າ ອອຣິສນິກຕົກໃສ່ລຽດ ອັນລູກດຽວໜຶ່ງນະ ໄປເບິດລະ. ເອົ້າ ແລ້ວເຮັດໃດມັນຊິສູ້ຫຍັງ? ຊິເອົາຫຍັງສູ້? ກຳປັ້ນລ່ອນນີ້ໄປສູ້. ສະນັ້ນ ເຮົານີ້ຈຶ່ງມາຮ່ວມກັນ ຮ່ວມມືກັບຣັດເຊຍ ແລ້ວກໍແລ້ວ ຈົບ. ອັນພວກຢາກໄປເອີຣົບກໍໃຫ້ມັນໄປເລີຍ ເຂົາວ່າ. ຄັນມັນບໍ່ຢາກຢູ່ ໃຫ້ມັນໄປຢູ່ພຸ້ນໂລດ ບໍ່ຕ້ອງເອົາຄືນ ແບບພວກເຮັດໝາເຮົາຫັ້ນແຫຼະ. ມັນຢາກໄປກໍໃຫ້ມັນໄປເນາະ. ເຂົາກໍຈົນເວົ້າແນວນັ້ນເດ້. ເພາະວ່າຄັນຊິເອົາພວກນັ້ນຄືນມາຫັ້ນນະ ຢູ່ໃນປະເທດບານຕິກພວກເຮົານີ້ ຄວາມສັບສົນວຸ່ນວາຍແຮ່ງໜັກຂຶ້ນ. ເພາະການທີ່ເຂົາເອົາໄປແນວນັ້ນ ບໍ່ແມ່ນວ່າເຂົາບໍ່ສອນ, ເຂົາສອນ ເຂົາບອກ ໄປແລ້ວຄັນມຶງກັບເມືອແລ້ວ ມຶງຕ້ອງຕໍ່ສູ້ ມຶງຕ້ອງຄັດຄ້ານ ເຮັດແນວໃດກໍຢ່າ ບໍ່ໃຫ້ລັດຖະບານຮ່ວມມືກັບຣັດເຊຍ. ຂໍ້ອ້າງເຂົາມີໝົດ, ຄຳເວົ້າເຂົາມີໝົດ, ເຂົາສອນກັນມາໝົດ. ເພາະວ່າອາເມລິກາກັບອັງກິດ ແລະ ຊາດຕາເວັນຕົກທັງຫຼາຍນີ້ ເຂົາເຮັດແນວໃດກໍເຮັດ ເພື່ອໃຫ້ປະເທດໃດປະເທດໜຶ່ງທີ່ເຂົາໄປລົງທຶນ ແລ້ວຮັບເອົາເງິນໂດລານະ ຖືວ່າມື້ໃດເຈົ້າຮັບເອົາເງິນໂດລາມາເປັນເງິນສະກຸນການຄ້າກັບຕ່າງປະເທດ ຖືວ່າມື້ນັ້ນເຂົາຖືເຈົ້າວ່າເຈົ້າເປັນຂີ້ຂ້າຮັບໃຊ້ຂອງເຂົາ 1000% ແລ້ວ, ບໍ່ແມ່ນ 100 ເດ້ 1000% ແລ້ວ. ອັນນີ້ເຂົາເວົ້າຊັດເຈນເລີຍ, ຢູ່ໃນປຶ້ມເຂົາກໍຂຽນໄວ້ເລີຍ. ຫຼາຍລັດຖະບານຂອງອາເມລິກາອອກມານີ້ແມ່ນ ເຂົາບອກວ່າແນວໃດກໍແນວ ຄັນຜູ້ໃດຮັບເງິນເຮົາຄືຂີ້ຂ້າຂອງເຮົາ. ສະນັ້ນຫຼາຍປະເທດຈຶ່ງວ່າຢືມ ແຕ່ມັນກໍບໍ່ໃຫ້ຫຼາຍອີກ. ຫຼາຍປະເທດຫັ້ນຢືມໄດ້ຫຼາຍແລ້ວໄປພັດທະນາ ພັດທະນາ ຄັນບໍ່ເອົາມັນມາບັນຊາການກໍບໍ່ໄດ້ອີກ. ເງິນທີ່ມັນໃຫ້ ມັນຕ້ອງໃຫ້ເອົາຄົນມັນຫັ້ນໄປບັນຊາ ຄົນມັນໄປບັນຊາໄລ່ ຄັນເອົາເງິນເດືອນຂອງແບບປະເທດເຮົາໃຫ້ ມັນກໍບໍ່ເອົາອີກ. ນີ້ແຫຼະມັນເຮັດໃຫ້ເຫັນຄວາມແຕກຕ່າງຂອງຊັ້ນຄົນ ຂອງກຸ່ມຄົນ ຂອງຄົນຢູ່ໃນສັງຄົມດຽວກັນ. ໂອ້ ເງິນເດືອນມັນ 50,000 ໂດລາ ເຫັນບໍ່? ບັດເຮົາລະໄດ້ 500 ກໍຍັງບໍ່ໄດ້ ມັນກໍເວົ້າໂລດໄດ໋ບາດນີ້ ຫັ້ນແຫຼະ ພວກເຈົ້າຕ້ອງແນວນັ້ນ ພວກເຈົ້າຕ້ອງແນວນີ້ ເຮັດແນວໃດກໍຢ່າ ຕ້ອງຕໍ່ຕ້ານ ຕ້ອງຕໍ່ສູ້ ມັນເປົ່າຫົວ. ແລ້ວຄົນທັງຫຼາຍກໍ ໂອ້ ແມ່ນເດ້ເນາະ ເຫັນບໍ່? ນີ້ 2-3 ວັນກ່ອນນີ້ ພວກອັນໝາສາມຫຳ ມັນພາກັນໄປຍໍທຸງ. ຄວາມຈິງມັນຢາກໄປຍໍທຸງຕໍ່ຕ້ານອາເມລິກາຫັ້ນແຫຼະ ທີ່ວ່າໄປຈັບຄົນມັນຫັ້ນ. ສຸດທ້າຍມາອອກມາປ່າວຂ່າວ ແລ້ວກໍລົງຢູທູບ ລົງຢູ່ໃສ ວັນທີ 28 ເດືອນ 8 ເຊີນມຶງມາແດ່ເນາະ. ຢາກເຊີນໂລດນະ ບໍ່ແມ່ນຫຍັງດອກ ເພາະນຳໜ້າສູຫັ້ນນະ ແມ້ແຕ່ອັນຊິກິນກໍທັງຍາກແຫຼະ. ຢາກໃຫ້ມາໂລດ ຂົນກັນມາໝົດໂລດ ເພາະມັນຊິໄດ້ສະບາຍ ບໍ່ມີຜູ້ເຮົາຕໍ່ອີກເນາະ. ອັນພວກໃດໄປເຊື່ອພວກນັ້ນຫັ້ນນະ ຄຶດຄືນເດີ ຄຶດຄືນ ເພາະໂລກນີ້ເຂົາບໍ່ນິຍົມແລ້ວ ພວກນັ້ນນະ. ເຂົາໄປເຂົາບໍ່ໄດ້ມີແນວຄິດສ້າງສາຫຍັງໝົດ ໄປເພື່ອຄວາມຢູ່ລອດຂອງເຂົາ ເຂົາກໍເຮັດຕາມຄຳສັ່ງ ຜູ້ໃດເອົາເງິນໃຫ້ເຂົາ ເຂົາກໍໄປນຳແນວນັ້ນ. ອັນນີ້ແຫຼະ ອາເມລິກາມັນຈຶ່ງເວົ້າວ່າ ຜູ້ໃດກໍຕາມ ປະເທດໃດກໍຕາມທີ່ຮັບເງິນໂດລາແລ້ວ ເປັນຂີ້ຂ້າມັນ ມັນເວົ້າ. ເຮົາບໍ່ຂີ້ຂ້າແນວໃດ. ສະນັ້ນ ຣັດເຊຍກັບຈີນຈຶ່ງວ່າ ຄັນມັນເວົ້າແນວນີ້ແຫຼະ ເຮົາກໍບໍ່ຕ້ອງເຮັດ ສ້າງອັນໃໝ່ຂຶ້ນໂລດ ເຫັນບໍ່? ໂດຍທີ່ຕ້ອງມີຄົນເຮົາຄຸ້ມຄອງຢູ່ອາເມລິກາ. ຜູ້ນັ້ນຄືໃຜ? ຄືທຣຳ. ທຣຳມັນບອກວ່າຈະກວາດສະຫະປະຊາຊາດດຽວນີ້ ເຫັນບໍ່? ແຜນການຂອງຣັດເຊຍເປັນຈິງແລ້ວ. ຄັນກວາດຄືນແລ້ວເຮັດແນວໃດ? ມັນກໍຕ້ອງໄດ້ປ່ຽນໃໝ່ເບິດ ເຂົ້າມາທາງເບື້ອງຂອງສອງມະຫາອຳນາດນີ້. ແລ້ວອັງກິດກັບຝຣັ່ງມັນກໍຄັດຄ້ານ ມັນບໍ່ຢາກໃຫ້ເຮັດ ບໍ່ເຮັດກໍບໍ່ໄດ້ ທຣຳສັ່ງແລ້ວດຽວນີ້. ເພາະວ່າອັງກິດກັບຝຣັ່ງຫັ້ນນະ ບໍ່ມີຂີ້ໝູຂີ້ໝາຫຍັງໝົດ ເວົ້າແນວນັ້ນແຫຼະເນາະ. ຄັນມັນມີຂີ້ໝູຂີ້ໝາມັນຫັ້ນນະ ແນ່ນອນ ມັນເຮັດເດີ່ນສວນສະໜາມແລ້ວດຽວນີ້ ແຕ່ມັນເອງຊິເອົາຕົວບໍ່ລອດແລ້ວດຽວນີ້. ຈັກຈູດເຫຼົ້າຈູດໄຟຈູດຫຍັງຢູ່ອັງກິດ ມື້ກ່ອນນີ້ກະໄຟໄໝ້ໂຮງງານຜະລິດໂດຣນ. ເອົ້າ ກຸມເບິດທີບ ບໍ່ໃຫ້ອອກຂ່າວ ແຕ່ວ່າສຸດທ້າຍມາມີຄົນສົ່ງຂ່າວ ໄຟໄໝ້ເບິດໂຮງງານຫັ້ນ. ຄັນເຮັດມາເຮັດວຽກຢູ່ຫັ້ນກໍບໍ່ຮູ້ວ່າມັນຊິຢູ່ແນວໃດບາດ ບໍ່ມີອັນບ່ອນເຮັດວຽກແລ້ວເດ້ ຖືກທຳລາຍແລ້ວເດ້. ເອົາລົງໄປເນາະ ຍັງຊິຖືກທຳລາຍຫຼາຍກວ່ານີ້ອີກ. ແລ້ວດຽວນີ້ນີ້ນະ ມັນມີຂະບວນການທີ່ຈະສ້າງຄວາມຍົວະຍຸໃຫ້ຣັດເຊຍນີ້ເນາະ ຍຸຍົງໃຫ້ຣັດເຊຍນີ້ທຳລາຍເອີຣົບ. ດຽວນີ້ເລີ່ມແລ້ວ ເລີ່ມແລ້ວ. ຈັກໜ່ອຍມັນກະຫາວ່າຣັດເຊຍນີ້ເອົາຍົນບິນຜ່ານຈັ່ງຊັ້ນຈັ່ງຊີ້ ໄປທຳລາຍຈຸດນັ້ນຈຸດນີ້. ດຽວນີ້ມັນກໍເລີ່ມເຮັດແລ້ວເນາະ ເພາະວ່າ ຍບຂ ດຽວນີ້ມັນມີເບິດທຸກຝ່າຍ. ສະນັ້ນແມ່ນຝ່າຍໃດບິນ ຕົວເອງບິນກໍມີ ແຕ້ມທຸງຣັດເຊຍໃສ່ແລ້ວກໍບິນ ບິນແລ້ວກໍວ່າຣັດເຊຍມາກໍ່ກວນ ເອົາລະເບີດຕິດຊາຍແດນໄປຖິ້ມລົງບ່ອນໃດບ່ອນໜຶ່ງ ຣັດເຊຍເຮັດແລ້ວ ແລ້ວກໍຍິງຕຸ້ມເຂົ້າມາໂລດແຫຼະ. ຕຸ້ມແນ່ນອນ ຣັດເຊຍຕ້ອງຕອບໂຕ້ໂລດ ເພາະຍຸກນີ້ແມ່ນຍຸກສົງຄາມແລ້ວ ມັນບໍ່ແມ່ນວ່າຍຸກຊິໄປເຈລະຈາເບື້ອງຕົ້ນເດ້ເນາະ. ຄັນໃນເມື່ອມັນເປັນສົງຄາມແນວນີ້ແລ້ວ ມຶງຕຸ້ມມາ ກູກໍຕຸ້ມໄປໂລດ ມັນອອກມາແຕ່ປະເທດໃດ ຕຸ້ມປະເທດນັ້ນ. ສະນັ້ນແຫຼະ ງານນີ້ນີ້ນະ ຕົ້ນ 2026 ນີ້ແຫຼະ ເດືອນ 2 2026 ນີ້ແຫຼະ ບາງທີກໍອາດວັນທີ 26 ກໍໄດ້ ເດືອນ 2 2026 ມີສາມທາງໃຫ້ເລືອກ. ຄັນເລືອກສົງຄາມ ກໍຖືວ່າເອີຣົບຈົບ ເພາະດຽວນີ້ຣັດເຊຍນີ້ສັ່ງໃຫ້ແຕ່ລະປະເທດຜະລິດລູກສອນໄຟນີ້ໃຫ້ໄດ້ຫຼາຍທີ່ສຸດ. ເກົາຫຼີເໜືອ, ອີຣານ ເຮັດອອກມາ, ເບລາຣຸສເຮັດອອກມາ. ຊ້ຳບໍ່ພໍ ດຽວນີ້ເບລາຣຸສໄດ້ຮັບແລ້ວ ໂອເຣຊນິກປະຈຳການແລ້ວ ຫຼັງຈາກການຊ້ອມຮົບເກີດຂຶ້ນ ແລ້ວກໍເອົາໄປປະຈຳການຢູ່ຫັ້ນ. ນັກຂ່າວເອີຣົບໄປຖາມວ່າ ດຽວນີ້ທ່ານໄດ້ຮັບແລ້ວບໍ່? ລຽບຮ້ອຍ, ຕັ້ງແລ້ວ, ພ້ອມ. ແຕ່ວ່າກູບໍ່ຍິງໃຜດອກ ຄັນບໍ່ມີໃຜມາຍິງກູກ່ອນ. ນີ້ ເຫັນບໍ່? ຄຳຖາມຕໍ່ໄປບໍ່ມີເລີຍ. ຄຳຖາມຂອງນັກຂ່າວເອີຣົບປາກບໍ່ອອກ ຄິດວ່າຊິເວົ້າໃສ່ນັ້ນໆແນວນີ້. ມີແລ້ວ ເຮົາຕັ້ງແລ້ວ ຢາກເບິ່ງກໍໄດ້ ເອົາໃຫ້ເບິ່ງກໍໄດ້ ລຽບຮ້ອຍແລ້ວ ວ່າຊັ້ນ. ບໍ່ກ້າຖາມເລີຍ. ເຫັນບໍ່? ຍິງຮອດໃສລະບາດນີ້ ໂອເຣສນິກ? ຄັນໃຊ້ລູກສອນຍາວມັນກໍຍິງໄກໆຫັ້ນແຫຼະເນາະ. ຄັນໃຊ້ລູກສອນທຳມະດາກໍ 5,000 ກວ່າກິໂລ. ເບິດບໍ່ເອີຣົບ? ເບິດເລີຍເນາະ. ເພາະເອີຣົບມັນທໍ່ກຳປັ້ນນີ້ໜຶ່ງ ແຜ່ນດິນມັນ ຫຼາຍປະເທດຊື່ໆ ບໍ່ທໍ່ອັນເຄິ່ງມົສກູໄປທາງເບື້ອງນັ້ນຂອງຣັດເຊຍຊ້ຳ ແຜ່ນດິນໜ້ອຍດຽວ ແຕ່ຄົນຂະຫຍອງຂະແຫຍງຊື່ໆເນາະ. ດຽວນີ້ນັກການເມືອງຫຼາຍປະເທດກໍບອກວ່າ ໃນກອງປະຊຸມສະຫະປະຊາຊາດນີ້ ຜູ້ກໍ່ອາຊະຍາກຳໂລກຄືອາເມລິກາ. ວູຈິດກໍໄປເວົ້າແນວນັ້ນເນາະ ຜູ້ນຳເຊີເບຍ. ອາເມລິກາທຳລາຍ ຢາກທຳລາຍໃສລະທຳລາຍ ໂດຍທີ່ບໍ່ໄດ້ເວົ້າຫຍັງເລີຍ ບໍ່ຮູ້ວ່າມີຄວາມຜິດຫຍັງເລີຍ. ເຫັນບໍ່? ທຳລາຍໄປລະແບ່ງແຍກປະເທດເຂົາອີກ ແບ່ງໄດ້ສາມສີ່ປະເທດເບື້ອງຕົ້ນ ບໍ່ພໍໃຈ ແບ່ງເປັນເກົ້າປະເທດບັດນີ້ ຍັງບໍ່ພໍໃຈອີກ ຢາກແບ່ງອີກ. ເຂົາເຮັດແນວນັ້ນເພື່ອສ້າງຂໍ້ຂັດແຍ່ງ ເຫັນບໍ່? ຈາກປະເທດທີ່ມີຄວາມສາມັກຄີ ຮ່ວມປຸ້ມລຸມກັນສ້າງກັນສາຈົນຈະເລີນ ຟັງຄວາມອາເມລິກາໜ້ອຍດຽວໜຶ່ງພັງເລີຍ. ແຕ່ມັນກໍຍົວະຄົນໄດ້ນະ ເພາະມັນສ້າງຖານຂອງມັນໄວ້ເບິດແລ້ວເນາະ ຖານຂອງມັນນີ້ເຕັມແລ້ວ ຢູ່ໃນຫຼາຍປະເທດກໍແມ່ນເຕັມແລ້ວ. ມັນບອກ ຄັນບໍ່ເຮັດກໍແມ່ນຕາຍເທົ່ານັ້ນ. ຕາຍ ຕາຍໂຕຜູ້ດຽວ ໃຄລະບໍ່ ເບິດຄອບເບິດຄົວ ມັນລ້າງເບິດເລີຍ. ຫາວ່າເປັນໂຈນກໍໄດ້ ຫາວ່າເປັນຫຍັງ ພໍ່ຄ້າຢາເສບຕິດກໍໄດ້ ຫາວ່າເປັນຫຍັງ ມັນກໍເຮັດໄປເບິດໂລດ. ມັນເຮັດໄປເບິດ. ມັນບໍ່ໄດ້ຄິດວ່າ ໂອ້ ມີມະນຸດສະທຳ ມີແຕ່ໝານຸດເນາະ ບໍ່ມີມະນຸດ. ອັນນີ້ເດ້. ສະນັ້ນແຫຼະ ຕາເວັນອອກກາງດຽວນີ້ເຫັນບໍ່? ເມື່ອກ່ອນອີຣານທຳລາຍແລ້ວ ສົງຄາມ 12 ມື້ ຈົບແລ້ວ ອີຣານບອກວ່າຢຸດ ບໍ່ເຮັດຫຍັງ ແຕ່ໃຫ້ເຈົ້າຕ້ອງເຮັດແນວນັ້ນ ແນວນັ້ນ. ອິດສະຣາແອນຟັງບໍ່? ບໍ່ຟັງ ໄປຟັງອາເມລິກາ. ອາເມລິກາບອກໄປຖະຫຼົ່ມຫັ້ນ ຖະຫຼົ່ມນີ້ ຖະຫຼົ່ມໄປຖະຫຼົ່ມມາ. ອີຣານກໍບອກວ່າ ອ້າວ ຄັນມຶງຖະຫຼົ່ມແນວນີ້ ກູຈະຢາຍອາວຸດໃຫ້ພວກອ້ອມຂ້າງນີ້ທຳລາຍມຶງຄືກັນ. ກູບໍ່ເຮັດດອກ ກູຖ້າເອົາບາດສຸດທ້າຍ. ໃຫ້ໃຜເຮັດ? ຮູຕີ. ຮູຕີ ຫ້ວຍ ໄດ້ລູກສອນໄຟມັນກໍຍິງໂລດແລ້ວ ໄດ້ ຍບຂ ມັນກໍເອົາໄປໂລດແລ້ວເນາະ. ມັນຊິສົນຫວາ? ເດີ່ນບິນອັນອິດສະຣາແອນຢູ່ໃສ ມັນກໍທຳລາຍ. ບ່ອນຜະລິດ ອັນຜະລິດພະລັງງານໄຟຟ້າປະລະມານູ ມັນກໍໄປເຮັດເນາະ. ຖ້າວ່າຫົວເຕົາປະຕິກອນລະເບີດ ຈັ່ງເບິ່ງໂລດ. ບໍ່ຖ້າເຮັດສົງຄາມກັບໃຜດອກ ຕາຍເອງ ຄືຢູ່ເຈີໂນບິນເນາະ. ມັນຊິເປັນແນວນັ້ນ. ນີ້ແຫຼະ ລີບັງກໍຕີ ເຫັນບໍ່? ອີຣັກກໍເລີ່ມຕີດຽວນີ້. ເພາະວ່າຫຍັງ? ເຂົາຮູ້ແລ້ວ ມາຮອດຊຸມື້ນີ້ ເຂົາຮູ້ແລ້ວວ່າອາເມລິກາໄປກໍ່ກວນ. ບາດນີ້ມັນໄປເຮັດໃຜ? ໄປເຮັດຮອດກາຕາ ໄປຍິງຮອດຢູ່ກາຕາເນາະ. ສະນັ້ນກາຕາ ຊາອຸດີອາຣາເບຍ ເລີ່ມໄດ້ບາດນີ້ ຊອກຫາຄືກັນ ອາວຸດທີ່ຍິງໄດ້ໄກ ຍິງທຳລາຍໄດ້. ເອົານຳໃຜ? ເອົານຳປາກິສຖານ. ປາກິສຖານກໍ ຂ້ອຍພ້ອມທີ່ຈະມອບໃຫ້ ເຈົ້າຢາກໄດ້ຫຍັງ ຂ້ອຍຈະເອົາໃຫ້. ເອົາໄປເອົາມາແລ້ວ ດຽວນີ້ນີ້ ຊາດຕາເວັນອອກກາງ ເກືອບບໍ່ມີໃຜສະໜັບສະໜູນເລີຍ ອິດສະຣາແອນ ມີແຕ່ອາເມລິກາບາດນີ້. ນີ້ແຫຼະເຂົາເອີ້ນວ່າໄປຟັງຄວາມຄົນຢູ່ໄກ ແຕ່ມາເຮັດກັບຄົນຢູ່ພາຍໃນຂ້າງໆກັນ. ຊະນະບໍ່? ຄັນເປັນແນວນີ້ລະບໍ່ຊະນະດອກ ບໍ່ມີທາງ. ລະບົບການບັນຊາຫຍັງຕ່າງໆ ເຂົາທຳລາຍຖິ້ມໝົດແຫຼະ ຖານທະຫານຫຍັງຕ່າງໆ ເຂົາທຳລາຍຖິ້ມໝົດລະເນາະ. ເພາະຄົນອິດສະຣາແອນເອງຫັ້ນນະ ກໍລາຍງານບອກວ່າຢູ່ຫັ້ນມີເດີ ເຮັດໂລດເດີ. ຂ້ອຍກໍບໍ່ມັກສົງຄາມດອກ ທຳລາຍໂຕນັ້ນມັນຖິ້ມແລ້ວກໍແລ້ວ. ນີ້ເຂົາກໍເຮັດຄືກັນດຽວນີ້ ເພາະເຂົາບໍ່ຢາກເຫັນສົງຄາມຕໍ່ອີກແລ້ວ. ໃນມື້ທີ່ເຈົ້າໄປທຳລາຍເຂົາຫັ້ນແມ່ນແທ້ ດີໃຈແທ້ ບັດເຂົາເຮັດຄືນມາແນວນີ້ເປັນແນວໃດ? ລູກຫຼານຕາຍບໍ່? ຄອບຄົວແຕກແຍກບໍ່? ປະເທດຊາດລົ້ມຈົມບໍ່? ເຂົາກໍບໍ່ມັກ ເຂົາວ່າຊັ້ນ ເຮົາມີຫຍັງຂ້ອຍຊິລາຍງານ ລາຍງານໃຫ້ລຽບຮ້ອຍແລ້ວກໍ ທາງນັ້ນເຂົາກໍເຮັດມາໂລດ ເຂົາບໍ່ໄດ້ຢ້ານບາດນີ້ ເພາະແນວໃດເຂົາກໍຊິຕາຍຢູ່ແລ້ວ. ເຂົາເອີ້ນວ່າ ຢາກບໍ່ຢາກ ຂ້ອຍບໍ່ຕີເຈົ້າ ເຈົ້າກໍຕີຂ້ອຍຢູ່ແລ້ວ. ແມ້ແຕ່ລົດບັນເທົາທຸກນີ້ນະ ສົ່ງເຄື່ອງຊ່ວຍເຫຼືອໄປ ເຂົາກໍຍັງໄປປຸ້ນເອົາ ແທນທີ່ຊາວປາແລັສຕິນຊິໄດ້ຮັບ. ບາງເທື່ອຊິຢາຍຢູ່ນີ້ກໍໄປຍິງປະຊາຊົນຜູ້ມາຫັ້ນ ແລ້ວມັນຊິມີມະນຸດສະທຳຢູ່ໃສ? ບໍ່ມີ. ສະຫະປະຊາຊາດກໍຮັບຮູ້ວ່າຄືອາຊະຍາກອນສົງຄາມ. ໄປ ສປຊ ຄິດເບິ່ງວ່າຄົນເບິດໂລກນີ້ນະ ໄປຮ່ວມຢູ່ຫັ້ນ 100 ກວ່າປະເທດ ເກືອບ 200 ພຸ້ນແຫຼະ. ເນທັນຍາຮູຂຶ້ນໄປກ່າວປາໄສ ເຂົາໜີຈົນໝົດເລີຍ. ຍັງແຕ່ນັກຂ່າວ ໃຜຊິໄປຟັງບາດນີ້ ເຫັນບໍ່? ແລ້ວຕົວເອງກໍບໍ່ຮູ້ວ່າຕົວເອງໂດດດ່ຽວບາດນີ້ ໃນເມື່ອເວລາບິນກັບກໍບໍ່ກ້າບິນໄດ້ບາດນີ້ ປະເທດໃດທີ່ມີສົນທິສັນຍາກັບສານອາຊະຍາກອນສົງຄາມ ບໍ່ກ້າບິນໄປໃກ້ບາດນີ້ ຢ້ານເຂົາຈັບບາດນີ້. ເອົ້າ ໄດ້ບິນເບິ່ງ ຈັກໄປປະເທດໃດຕໍ່ປະເທດໃດແລ້ວບາດນີ້ບໍ່ຮູ້ ເພື່ອກັບຄືນບ້ານ. ແຕ່ວ່າກັບຄືນບ້ານຊິປອດໄພບໍ່? ຕອນນີ້ບໍ່ມີແລ້ວ. ແຕ່ເຂົາກໍໄປສ້າງຖານໄວ້ເນາະ ປະເທດໃດທີ່ຮັບເງິນຮັບຄຳຮັບຫຍັງຕ່າງໆ ຢ່າງວ່ອງໄວທັນໃຈ ເຂົາໄປແລ້ວ ເຂົາສົ່ງຄົນເຂົ້າໄປແລ້ວ ເອົາເງິນນີ້ຢາຍໃຫ້ປະຊາຊົນເຂົາຫັ້ນ ແລ້ວກໍຊື້ດິນດອນຕອນຫຍ້າ ສ້າງວັດວາອາຮາມ ສ້າງທຸກຢ່າງເນາະ ເພື່ອອຳນວຍຄວາມສະດວກໃຫ້ເຂົາ. ແຫຼະ ເຂົາໄປຮອດຂັ້ນນັ້ນໄດ້ເດ້ ເຂົາກະຈາຍເດ້ເນາະ ເພາະວ່າຜູ້ປົກຄອງຮັບເງິນ ມັນກໍບໍ່ໃຫ້ຜູ້ປົກຄອງ ແຕ່ມັນໄປໃຫ້ຜູ້ທີ່ເປັນລູກນ້ອງຂອງຜູ້ປົກຄອງຫັ້ນແຫຼະ. ເຈົ້າຊິເອົາເທົ່າໃດເງິນ ຊື້ດິນໄວ້ໃຫ້ຂ້ອຍ ຂ້ອຍຮັບຄົນງານໄປເຮັດວຽກຢູ່ບ້ານຂ້ອຍ ແຕ່ວ່າເຮັດວຽກຢູ່ບ້ານເຈົ້າ ຂ້ອຍຊິເອົາຄົນງານຂ້ອຍມາ. ການມາ ເຂົາເອີ້ນວ່າການຍ້າຍຖິ່ນຖານເນາະ ຍ້າຍຖິ່ນຖານແບບແນບນຽນທີ່ສຸດ. ຈັກໜ້ອຍຂ້ອຍກໍເຮັດໂຄງການເປັນແສນລ້ານຂຶ້ນ ບໍ່ຜິດໃຜ. ຄົນງານຕ້ອງເອົາມາແຕ່ອິດສະຣາແອນ ນີ້ ມັນກໍຂົນມາແລ້ວ. ໂອ້ ຢູ່ງານນີ້ຕ້ອງໄດ້ໃຊ້ຄົນ 100,000 ຂ້ອຍກໍຂົນມາ 100,000. ບ້ານຂ້ອຍຕ້ອງການຄົນງານ ດຽວນີ້ຄົນງານມາພີ້ໝົດແລ້ວ ເຈົ້າກໍຂົນຄົນງານໄປໃຫ້ເຂົາ. ໃນທີ່ສຸດແຫຼະ ຢູ່ຫັ້ນກໍຖືກຊາດອາຣັບທຳລາຍ ຄົນງານທີ່ໄປກໍຢູ່ບໍ່ໄດ້ ຕາຍເນາະ. ສຸດທ້າຍກໍ ມັນກໍຂົນຄົນເຈົ້າໄປ ມັນເອົາຄົນມັນມາ. ອັນນີ້ເນາະ ຖືວ່າເຂົາຫຼິ້ນແຜນໝົດແລ້ວ ເຂົາເຮັດໝົດແລ້ວ. ຜູ້ໃດໄປຕົກເລ່ກົນເຂົາກໍຖືວ່າກຽມໂລດແຫຼະ. ສະນັ້ນແຫຼະ 2026 ນີ້ ເດືອນ 2 2026 ນີ້ ແນ່ນອນຕ້ອງມີເຫດການເກີດຂຶ້ນ ວັນທີ 25 ວັນທີ 26. ຖ້າວ່າວັນທີ 25 ນີ້ນະ ມັນຫາກມີເຫດການເກີດຂຶ້ນປຶບ ກໍຊື່ວ່າເຂົາເລືອກທາງທີສາມ ຄືບໍ່ຢູ່ດ້ວຍສັນຕິນຳກັນເນາະ. ຄັນບໍ່ຢູ່ດ້ວຍສັນຕິກໍຖືວ່າເກີດສົງຄາມໃຫຍ່. ສົງຄາມໃຫຍ່ກໍບໍ່ໄດ້ດົນດອກ 7 ມື້ໜຶ່ງກໍພໍແລ້ວເນາະ. ອາວຸດຣັດເຊຍທຳລາຍໄປຫັ້ນ 7 ມື້ກໍພໍແລ້ວ ເພາະວ່າບໍ່ໄດ້ຫ່ວງເລີຍ ບໍ່ໄດ້ສົນໃຈປະຊາຊົນ. ບາດນີ້ ຄັນໃນເມື່ອເຈົ້າເຮັດນັ້ນ ເຈົ້າຍິງມາໃສ່ຂ້ອຍ ປະຊາຊົນຂ້ອຍກໍຕາຍ ຂ້ອຍກໍບໍ່ໄດ້ສົນໃຈຄືກັນ ທຳມັນໄປເລີຍບາດນີ້. ຄັນທຳແນວນັ້ນແຫຼະ ສົມມຸດວ່າຍິງໄປໃສ່ອັງກິດ ບໍ່ແມ່ນປະລຳນູດອກ ເອົາລະເບີດແຮງດັນສູງນີ້ລົງໄປຈັກ 50 ລູກໜຶ່ງ ມັນກໍໝົດເລີຍເນາະ. ມັນຊິມີຫຍັງແຜ່ນດິນນ້ອຍໆ ບໍ່ແມ່ນວ່າຊິທຳລາຍເບິດປະເທດ. ເມືອງໃດ ບ່ອນສູນບັນຊາການໃດຢູ່ໃສ ບ່ອນມັນໃຫຍ່ໆ ກໍເອົາລົງໄປຫັ້ນ ບຶ້ມ ບຶ້ມ ບຶ້ມອອກ. ເຄີຍເຫັນແລ້ວຕິ ອັນໂຕມັນເກັບອັນທາດເຄມີລະເບີດ ແບບນັ້ນແຫຼະເນາະ ອອກໄປຮອດ 30-40 ກິໂລແມັດ ແຮງດັນມັນ ຄົນຢູ່ໃນຫັ້ນບໍ່ຕາຍຫວາ ບໍ່ຕາຍກໍຕັບແຕກຫັ້ນແຫຼະເນາະ. ເຮັດແນວໃດ ຍັງວ່າຊິໄດ້ຂໍເງິນໃຜ ນູ້ນນີ້ ໄປຂຸດອັນຂຸມດິນໄວ້ ລົງໄປຢູ່ໃຕ້ດິນ ເຮັດອຸໂມງໄວ້ເນາະ ຫາຂອງຢູ່ຂອງກິນໄວ້ຈັກ 3 ເດືອນ ໃຫ້ມັນພໍ 3 ເດືອນ ແລ້ວກໍອອກມາ. ອັນນີ້ເວົ້າຫຼິ້ນເດ້ເນາະ ບໍ່ແມ່ນເວົ້າແທ້ເດ້ ຖ້າຟັງເບິ່ງ. ສະນັ້ນແຫຼະ ຕົວນີ້ແຫຼະ ຕົວຈະເຮັດໃຫ້ໂລກນີ້ກາຍເປັນຂົ້ວອຳນາດໃໝ່ ຊຶ່ງມີຈີນ ມີຣັດເຊຍເຮັດ ໃຜເຮັດນຳກໍເຮັດ ບໍ່ເຮັດນຳກໍໄປນຳອາເມລິກາ ກໍເທົ່ານັ້ນ. ໄປນຳຊາດຕາເວັນຕົກ ຕາເວັນຕົກກໍຖືກຣັດເຊຍທຳລາຍເບິດແຫຼະ. ເຮັດແນວໃດລະ? ຜູ້ໃດມີເງິນມີຄຳຢູ່ໃສກໍຢ່ານະ ດຽວນີ້ໃຊ້ການບໍ່ໄດ້. ອັນນີ້ສຸພາສິດລາວກໍເຄີຍບອກແລ້ວ ຂອງດີຢູ່ລາວໃຫ້ເອົາໄວ້ຢູ່ລາວ. ຖ້າວ່າໄປຂ້າມນ້ຳ ຂ້າມທະເລ ຂ້າມມະຫາສະໝຸດ ໃຊ້ການບໍ່ໄດ້. ນີ້ແຫຼະ ເພິ່ນບອກແລ້ວ. ສະນັ້ນມີເງິນ 300-400 ລ້ານ ເອົາໄປຝາກຢູ່ປະເທດໃດກໍຢ່າ ຖືວ່າບໍ່ໄດ້ໃຊ້ເນາະ ບໍ່ໄດ້ໃຊ້. ສະນັ້ນຢ່າໄປຄິດວ່າ ໂອ້ ລະບົບອັນນັ້ນ ລະບົບອັນນີ້ ມັນຈະຮັກສາເງິນຂອງເຈົ້າໃຫ້ ມັນບໍ່ມີດອກ. ເພາະວ່າດຽວນີ້ອາເມລິກາມັນມີໜີ້ 37 ລ້ານລ້ານຫັ້ນນະ ມັນຊິພະຍາຍາມເຮັດແນວໃດໃຫ້ໜີ້ໂຕນັ້ນເປັນສູນ. ຄັນຢາກໃຫ້ເປັນສູນຄືຫຍັງ? ຄືທຳລາຍຖິ້ມເບິດທັງລະບົບ ທຳລາຍຖິ້ມເບິດທັງລະບົບ ຊຶ່ງທຣຳກຳລັງເຮັດເນາະ. ເພາະວ່າປະທານາທິບໍດີປູຕິນກັບປະທານາທິບໍດີສີຈິ້ນຜິງບອກທຣຳແລ້ວ ຄັນບໍ່ທຳລາຍລະບົບທັງໝົດນະ ອາເມລິກາຍັງເປັນໜີ້ຢູ່. ສະນັ້ນຕ້ອງເຮັດລະບົບທັງໝົດຫັ້ນໃຫ້ມັນເປັນສູນ ແລະເລີ່ມຕົ້ນໃໝ່. ບໍ່ມີໃຜຖາມໜີ້ໃຜໄດ້ບາດນີ້. ຖາມຫຍັງ ມັນລົ້ມຈົມແລ້ວເດ້ ມັນຊິຖາມຫຍັງບາດນີ້? ກໍບໍ່ມີເນາະ. ອັນນີ້ ສະນັ້ນແຫຼະ ເຮົາເປັນຫຍັງຈຶ່ງວ່າກຽມພ້ອມເນາະ? ຕ້ອງໄດ້ກຽມພ້ອມບາດນີ້ ຢາກບໍ່ຢາກ ສົງຄາມມັນມາແນວນີ້ແລ້ວ ໂລກສະເທືອນແລ້ວ ຕ້ອງໄດ້ກຽມພ້ອມ. ສະນັ້ນເຮົາຈຶ່ງມີການເປີດການຊ້ອມຮົບລາວ-ຣັດເຊຍ 2025 ເນາະ ຊຶ່ງຄຳຂວັນກໍບອກແລ້ວວ່າ ເພື່ອສັນຕິພາບ ແລະ ຄວາມສະຫງົບສຸກ ນີ້ ອັນນີ້ເປົ້າໝາຍ. ສະນັ້ນ ຣັດເຊຍກະເຂົ້າຮ່ວມເນາະ ລວມທັງໝົດນັ້ນກະຖືວ່າລາຍລະອຽດເນາະ ຈະມີວິດີໂອໃຫ້ເບິ່ງເນາະ ການຊ້ອມຮົບເປັນແນວໃດ ເປັນແນວໃດ ຫຍັງຕ່າງໆ. ຄັນວ່າຮັບຊົມແລ້ວ ກໍຖືວ່າເປັນຂໍ້ມູນທາງໂທລະພາບແຫ່ງຊາດ ທັງຂໍ້ມູນທາງດາວແດງຂອງຣັດເຊຍເນາະ ຂອງກະຊວງປ້ອງກັນປະເທດຣັດເຊຍ ກໍຖືວ່າເອົາໂຕນີ້ເນາະ ເປັນຫຼັກມາເບິ່ງໃຫ້ພວກທ່ານໄດ້ຮັບຊົມເນາະ. ອັນນີ້ເປັນອັນນັ້ນ. ທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍນາຍ ແລະ ພົນທະຫານທີ່ຮັກແພງ, ມື້ນີ້ເປັນມື້ທີ່ສຳຄັນຢູ່ໃນສະໜາມຮັດແອບຕົວຈິງ, ການຊ້ອມຮົບຮ່ວມລາວ-ຣັດເຊຍ ບລາໂຣສ 2025 ໄດ້ຈັດຕັ້ງປະສານສຽງແຕກ ຍິງລູກປືນແທ້ ກ່ອນມີພິທີປິດຢ່າງເປັນທາງການ. ການປະຕິບັດຊ້ອມຮົບຮ່ວມລາວ-ຣັດເຊຍ ຍິງປະສານສູ້ຮົບເຕັມຮູບແບບຄັ້ງນີ້ ເປັນການຢັ້ງຢືນໃຫ້ເຫັນເຖິງໝາກຜົນລວມຍອດແຫ່ງການຊີ້ນຳບັນຊາ ແລະ ຊ້ອມຮົບ ແລກປ່ຽນບົດຮຽນໃນການຊ້ອມຮົບຮ່ວມລາວ-ຣັດເຊຍ ບລາໂຣສ 2025 ທີ່ກອງທັບປະຊາຊົນລາວເປັນເຈົ້າພາບ. ການປະສານຊ້ອມຮົບຮ່ວມຍິງລູກປືນແທ້ແຕ່ລະຄັ້ງ ພວກເຮົາສາມາດບັນລຸໄດ້ຕາມຄາດໝາຍ ແລະ ຮັບປະກັນຄວາມປອດໄພ 100% ຂອງແຕ່ລະພາກສ່ວນ ສອງກ້ຳສອງຝ່າຍສາມາດເກັບກຳບົດຮຽນທີ່ທັງສອງຝ່າຍໄດ້ຖ່າຍທອດໃຫ້ເຊິ່ງກັນແລະກັນໄດ້ດີ. Белорусам и России. Сам факт проведения совместных учений ການຊ້ອມຮົບຮ່ວມລາວ-ຣັດເຊຍ ພາຍໃຕ້ລະຫັດບລາໂຣສ 2025 ທີ່ກອງທັບປະຊາຊົນລາວເປັນເຈົ້າພາບ ໃນຫົວຂໍ້ ຈັດຕັ້ງກະກຽມ ແລະ ປະຕິບັດສູ້ຮົບຮ່ວມ ຕີດັບສູນກຸ່ມຕິດອາວຸດຜິດກົດໝາຍ ໂດຍນຳໃຊ້ບົດຮຽນທີ່ໄດ້ມາຈາກການປະຕິບັດການຕໍ່ຕ້ານການກໍ່ການຮ້າຍສະໄໝໃໝ່ ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ, ເຊິ່ງໄດ້ເລີ່ມເປີດການຝຶກຊ້ອມມາແຕ່ວັນທີ 15 ກັນຍາ 2025 ທີ່ສະໜາມຮັດແອບວິທະຍາຄານນາຍທະຫານບົກກົມມະດຳ ແລະ ມາໃນເວລາ 17 ໂມງ ເຖິງ 18 ໂມງ 30 ຂອງວັນທີ 24 ກັນຍາ 2025 ໄດ້ມີການປະຕິບັດການຊ້ອມຮົບຮ່ວມລາວ-ຣັດເຊຍ ຍິງປະສານສູ້ຮົບເຕັມຮູບແບບຂຶ້ນ. ເປັນກຽດຢ່າງສູງເຂົ້າຮ່ວມ ໂດຍແມ່ນສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍ ວາລາດີມີ ກາລີນິນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳລາວ, ທີ່ປຶກສາທູດຝ່າຍປ້ອງກັນຊາດ, ຜູ້ຕາງໜ້າກະຊວງປ້ອງກັນປະເທດສະຫະພັນຣັດເຊຍ, ບັນດາສະຫາຍນາຍທະຫານຂັ້ນສູງ, ພ້ອມດ້ວຍບັນດາສະຫາຍນາຍ ແລະ ພົນທະຫານກອງທັບປະຊາຊົນລາວ, ກອງທັບສະຫະພັນຣັດເຊຍ, ພ້ອມດ້ວຍນາຍຕຳຫຼວດ, ແຂກຖືກເຊີນ, ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ຕະຫຼອດໄລຍະຂອງການຝຶກຊ້ອມ, ບັນດາເຫຼົ່າຮົບສອງກອງທັບລາວ-ຣັດເຊຍ ໄດ້ຕັ້ງໜ້າປະຕິບັດຕາມແຜນການການຊ້ອມຮົບຮ່ວມ ພາຍໃຕ້ການບັນຊາຂອງຄະນະຊີ້ນຳການຊ້ອມຮົບຮ່ວມລາວ-ຣັດເຊຍ ບລາໂຣສ 2025 ໄດ້ເຮັດໃຫ້ທຸກກິດຈະກຳການເຄື່ອນໄຫວຢູ່ໃນສະໜາມຮັດແອບ ໄດ້ດຳເນີນໄປດ້ວຍຜົນສຳເລັດອັນຈົບງາມ. ການຊ້ອມຮົບຮ່ວມຄັ້ງນີ້, ສອງກອງທັບລາວ-ຣັດເຊຍໄດ້ສຸມໃສ່ປະຕິບັດຕາມການຝຶກຊ້ອມຮ່ວມກັນໃນສະພາບການທີ່ຫຼາກຫຼາຍ ແລະ ຝຶກຊ້ອມຕາມແຜນການທີ່ໄດ້ເອກະພາບຮ່ວມກັນລະຫວ່າງສອງກອງທັບ, ເປັນຕົ້ນແມ່ນການນຳໃຊ້ເທັກໂນໂລຊີການທະຫານທີ່ທັນສະໄໝເຂົ້າໃນການຮັບມືກັບໄພຂົ່ມຂູ່ຮູບແບບໃໝ່, ໂດຍສະເພາະການກໍ່ການຮ້າຍ ແລະ ເຄື່ອນໄຫວຂອງກຸ່ມຕິດອາວຸດຜິດກົດໝາຍ ທີ່ໄດ້ສ້າງກໍລະນີໃຫ້ມີຢູ່ສະໜາມຝຶກແອບຕົວຈິງ. ຮ່ວມກັນຄົ້ນຄວ້າສະພາບການກົນອຸບາຍ, ຫຼ່ຽມລາຍສູ້ຮົບຂອງກຸ່ມຄົນບໍ່ດີ ແລະ ອິດທິກຳລັງປໍລະປັກ ເພື່ອກຽມພ້ອມຕອບໂຕ້ໃນຮູບການຍຸດທະວິທີແບບໃໝ່, ສົມທົບກັບການນຳໃຊ້ເທັກໂນໂລຊີທີ່ທັນສະໄໝເຂົ້າໃນການຝຶກຊ້ອມໃຫ້ມີປະສິດທິພາບ ແລະ ທັນເວລາ. Давай по тропинке пойдём. ເຈົ້າ, ການປະສານສຽງແຕກຊ້ອມຮົບຮ່ວມລາວ-ຣັດເຊຍ ບລາໂຣສ 2025 ນີ້ ເຮົາມີຜົນສຳເລັດຄືແນວໃດ? ການຊ້ອມຮົບຮ່ວມລາວ-ຣັດເຊຍ ບລາໂຣສ 2025 ນີ້ ຖືວ່າມີຜົນສຳເລັດຢ່າງຈົບງາມ. ພວກເຮົາສາມາດບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້. ທັງສອງຝ່າຍລ້ວນແຕ່ປະຕິບັດຕາມລະບຽບການປະສານຊ້ອມຮົບຮ່ວມຍິງລູກປືນແທ້ພາກສະໜາມໄດ້ດີທີ່ສຸດ ແລະ ສິ່ງສຳຄັນແມ່ນຕະຫຼອດໄລຍະການຮັດແອບຊ້ອມຮົບຮ່ວມໃນຜ່ານມາ ເຖິງຈະມີອຸປະສັກຫຼາຍໆດ້ານເກີດຂຶ້ນ ເປັນຕົ້ນແມ່ນສະພາບດິນຟ້າອາກາດ ແລະກະຄວາມຫຍຸ້ງຍາກໃນການສື່ສານທາງດ້ານພາສາຫຍັງຕ່າງໆ ແຕ່ ທັງໝົດເຫຼົ່ານັ້ນບໍ່ໄດ້ເປັນອຸປະສັກໃຫ້ແກ່ການປະສານຊ້ອມຮົບຮ່ວມຂອງພວກເຮົາ ເຊິ່ງມັນສະແດງອອກແຕ່ລະບົດຮຽນແຫ່ງການຖ່າຍທອດແລກປ່ຽນບົດຮຽນເຊິ່ງກັນແລະກັນນີ້ ແຕ່ລະພາກສ່ວນສອງກ້ຳສອງຝ່າຍສາມາດເກັບກຳບົດຮຽນທີ່ທັງສອງຝ່າຍໄດ້ຖ່າຍທອດໃຫ້ເຊິ່ງກັນແລະກັນໄດ້ດີ. ອັນທີສອງ ການປະສານຊ້ອມຮົບຮ່ວມຍິງລູກປືນແທ້ ແຕ່ລະຄັ້ງພວກເຮົາສາມາດບັນລຸໄດ້ຕາມຄາດໝາຍ ແລະ ຮັບປະກັນຄວາມປອດໄພ 100% ທຸກຄັ້ງ. ເຈົ້າ ແລະ ບັນຫາທີສີ່ ຍິ່ງຊ້ອມໄປຫຼາຍເທົ່າໃດ ຍິ່ງເຮັດໃຫ້ນັກຮົບທັງຝ່າຍລາວ ແລະ ຝ່າຍຣັດເຊຍ ຍິ່ງມີຄວາມຊຳນິຊຳນານໃນການປະສານຊ້ອມຮົບຮ່ວມ. ເຈົ້າ ຖ້າຫາກວ່າຫາກມີການປະຕິບັດໜ້າທີ່ຕົວຈິງ ຂ້າພະເຈົ້າເຊື່ອໝັ້ນວ່າພວກເຮົາຈະບັນລຸຜົນສຳເລັດຮ່ວມກັນ ແລະ ຍາດໄດ້ໄຊຊະນະຢ່າງແນ່ນອນ. ເຈົ້າ ແລະ ການຊ້ອມຮົບຮ່ວມໃນຄັ້ງນີ້ສະແດງໃຫ້ເຫັນເຖິງການພັດທະນາຝີມືລະຫວ່າງກອງທັບຣັດເຊຍ ແລະ ກອງທັບປະຊາຊົນລາວຄືແນວໃດ? ການຊ້ອມຮົບຮ່ວມຄັ້ງນີ້ມັນໄດ້ສະແດງເຖິງການພັດທະນາທາງດ້ານສີມື ຄວາມຊຳນິຊຳນານຂອງອ້າຍນ້ອງເຮົາທັງສອງຝ່າຍ ລະຫວ່າງລາວ-ຣັດເຊຍ. ມັນສະແດງອອກຢູ່ບ່ອນວ່າ ເບື້ອງຕົ້ນທີ່ພວກເຮົາຊ້ອມຮົບຮ່ວມ ມັນເປັນຫົວບົດຫົວຂໍ້ທີ່ຫຍຸ້ງຍາກທີ່ສຸດ ເຊັ່ນ ບາງຫົວຂໍ້ໃນການຊ້ອມຮົບຮ່ວມໃນປີນີ້ ພວກເຮົາໄດ້ກຳນົດເອົາເປັນການຊ້ອມຮົບໃນຍາມເວລາກາງຄືນ ແລະ ທຸກສະພາບເງື່ອນໄຂດິນຟ້າອາກາດ ບໍ່ວ່າຈະຝົນຕົກ ຟ້າແດດ ຫຍັງຕ່າງໆ ພວກເຮົາຈະຕ້ອງໄດ້ຜ່ານຜ່າດ້ວຍກັນ. ຜ່ານການປະຕິບັດຕົວຈິງ ເຖິງຈະອາກາດບໍ່ອຳນວຍຄວາມສະດວກ ຟ້າມືດຟ້າມົນ ພວກເຮົາກໍສາມາດປະຕິບັດການເຄື່ອນໄຫວໄດ້ ແລະ ຍິ່ງໄປກວ່ານັ້ນ ຖ້າທຽບໃສ່ເລີ່ມຈາກມື້ທຳອິດ ແລະ ເຖິງປັດຈຸບັນນີ້ ອ້າຍນ້ອງເຮົາມີຄວາມຊຳນິຊຳນານ ມີຄວາມຄ່ອງແຄ້ວໃນການເຄື່ອນໄຫວຫຼາຍທີ່ສຸດ ແລະ ການປະສານງານ ການບັນຊາລະບົບຕ່າງໆ ທາງດ້ານການນຳໃຊ້ພາຫະນະທີ່ທັນສະໄໝ ອາວຸດທີ່ທັນສະໄໝ ທີ່ທາງເພື່ອນສະຫາຍທາງຣັດເຊຍເອົາມາໃຫ້ ເພື່ອໃຫ້ອ້າຍນ້ອງພວກເຮົາໄດ້ຊ້ອມຮ່ວມຫັ້ນ ກະເຫັນວ່າອ້າຍນ້ອງຝ່າຍລາວຂອງພວກເຮົາກະສາມາດໝູນໃຊ້ໄດ້ຢ່າງຄ່ອງແຄ້ວ ຢ່າງມືອາຊີບທີ່ສຸດ. ເຈົ້າ ເຈົ້າ ຄວາມຮູ້ສຶກໃນການປະສົບຜົນສຳເລັດໃນການຊ້ອມຮົບຮ່ວມລາວລົດ 2025 ນີ້ ເຮົາມີຄວາມຮູ້ສຶກ ແລະ ປະສົບຜົນສຳເລັດຄືແນວໃດ? Как вы оцениваете наш итог учения совместного? Я считаю, учения прошли на высшем уровне. ຂ້າພະເຈົ້າເຊື່ອໝັ້ນວ່າການຊ້ອມຮົບຮ່ວມກັບກອງທັບປະຊາຊົນລາວຄັ້ງນີ້ໄດ້ດຳເນີນໄປດ້ວຍບັນຍາກາດທີ່ເຕັມໄປດ້ວຍຜົນສຳເລັດຂອງການແລກປ່ຽນບົດຮຽນ ແລະ ປະສົບການ ໂດຍບັນດາຜູ້ມີປະສົບການຂອງກອງທັບຣັດເຊຍໄດ້ແບ່ງປະສົບການໃຫ້ກັບກອງທັບປະຊາຊົນລາວ. Учения посетили министр обороны, начальник генерального штаба и, самое главное, ທັບປະຊາຊົນລາວໄດ້ເກັບກ່ຽວບົດຮຽນ ແລະ ຮຽນຮູ້ຢ່າງວ່ອງໄວ ພ້ອມທັງປະຕິບັດການຊ້ອມຮົບຮ່ວມກັນໄດ້ດີຫຼາຍ. ເຈົ້າ ແລະ ການຊ້ອມຮົບຮ່ວມໃນຄັ້ງນີ້ໄດ້ເປັນການເສີມສ້າງສາຍພົວພັນລະຫວ່າງລາວ-ຣັດເຊຍຄືແນວໃດ? ສຳລັບການເຄື່ອນໄຫວຊ້ອມຮົບຄັ້ງນີ້ເນາະ ຮ່ວມກັບກອງທັບປະຊາຊົນລາວ ທຸກສິ່ງທຸກຢ່າງຂອງການເຄື່ອນໄຫວຊ້ອມຮົບຮ່ວມກັບກອງທັບປະຊາຊົນລາວ ແມ່ນເປັນການເສີມສ້າງສາຍພົວພັນມິດຕະພາບ ຮັດແໜ້ນຄວາມສາມັກຄີ ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສອງປະເທດ ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຣັດເຊຍ ຕະຫຼອດໄປ. ເຈົ້າ ຂໍຂອບໃຈ. Вам спасибо. ເອົ້າ ກໍຖືວ່າໄດ້ຮັບຊົມກັນແລ້ວເນາະ. ເປັນແນວໃດລະ? ເຫັນແລ້ວເນາະວ່າພວກເຮົາໄດ້ຮ່ວມກັນແນວໃດ ເຮັດແນວໃດໃນການຕໍ່ຕ້ານການກໍ່ການຮ້າຍ. ກໍຖືວ່າຕໍ່ຕ້ານພວກເຫັບໝາ ທີ່ອາເມລິກາມັນຊິສົ່ງມາຫຼາຍພັນຄົນເນາະ. ພວກນີ້ແນ່ນອນມັນມາ ມັນບໍ່ແມ່ນດອກ ມັນໄດ້ຮັບຄຳສັ່ງ ເຮັດແນວໃດກໍຢ່າກໍ່ກວນເນາະ ໃນສະພາບໂລກທີ່ເປັນແນວນີ້ໃຫ້ກໍ່ກວນ ບໍ່ດ້ານການເງິນກໍດ້ານເສດຖະກິດໃຫ້ມັນເຮັດ ດ້ານການເມືອງມັນກໍຕີຖອຍໄປໄດ້ ຄັນໂຕນີ້ມັນອ່ອນແອແລ້ວ ມັນຕ້ອງຕີຖອຍ. ສະນັ້ນ ເຮັດແນວໃດກໍເຮັດ ຄວາມຊື່ສັດ ຄວາມສຸດຈະລິດ ຖ້າເຮັດໂຕນີ້ໄດ້ ຄວາມເຊື່ອໝັ້ນ ປະຊາຊົນເຊື່ອໝັ້ນ ຖືວ່າມີສູງ. ຖ້າຂາດຄວາມສຸດຈະລິດ ຊື່ສັດສຸດຈະລິດ ແນ່ນອນ ສັດຕູເຂົ້າແຊກ. ຄັນສັດຕູເຂົ້າແຊກ ມັນຕ້ອງທຳລາຍປະຊາຊົນ. ຜູ້ໃດເວົ້າ ຜູ້ໃດວ່າ ຜູ້ໃດທ້ວງຕິງບໍ່ໄດ້. ອັນນີ້ມັນຈະເປັນຮູບການນັ້ນ. ສະນັ້ນແຫຼະ ຍຸກຄູ່ມື້ນີ້ນະ ເປັນຍຸກທີ່ຫູທິບຕາທິບ ຕົວະໃຜບໍ່ໄດ້ ຕົວະບໍ່ໄດ້. ສະນັ້ນເຫັນບໍ່ ບໍ່ເວົ້າອື່ນເວົ້າໄກ ໂຄງການເຮັດອັນລົດເມດ່ວນນີ້ ໄປຂັ້ນທາງເນາະ ຂັ້ນທາງ. ອັນນີ້ຄືຄວາມຜິດພາດທີ່ສຸດ. ຂັ້ນທາງບໍ່ແລ້ວ ໄປຕັ້ງຢູ່ກາງທາງອີກ ທາງເລນດຽວໄປຕັ້ງຢູ່ກາງທາງຫັ້ນ ທາງເລນດຽວນະ ພັດໄປເຮັດຕັນທາງຊ້ຳ. ລົດເຄີຍແລ່ນດີໆນີ້ບໍ່ເຄີຍຕິດ ມາມື້ນີ້ຕິດ ພຸ້ນ ຫາງມັນຈົນວ່າຢູ່ອັນ ບໍ່ຮອດສີໄຄກໍໜ້ອຍໜຶ່ງພຸ້ນລະເນາະ. ເພາະມັນຕິດໄຟແດງໂຕນີ້ກໍບໍ່ແມ່ນງ່າຍແລ້ວ ມັນມາຕິດທາງເສັ້ນໃນເມືອງຫັ້ນ ເສັ້ນໄຊເສດຖາ. ມາມື້ກ່ອນນີ້ມາເຫັນຄຳສັ່ງໃຫ້ຮື້ອອກ ໂອ້ຍ ຂ້າພະເຈົ້າດີໃຈເດ້ວ່າ ດີໃຈເດ້ ເພາະວ່າທາງມັນຊິກວ້າງຕື່ມ ເອົາໄປຕັ້ງຢູ່ແຄມວັດອັນ ມັນຊິດີກວ່າເນາະ. ອັນນີ້ຢູ່ຕໍ່ໜ້າອັນ ກົມຈະລາຈອນຫັ້ນ ພັດໄປຕັ້ງຢູ່ກາງທາງຫັ້ນອີກ ເຫັນບໍ່? ຄັນວ່າຍ້າຍອອກ ໂອ້ ດີໃຈຫຼາຍເນາະ ດີໃຈ ແຕ້ມເສັ້ນໄວ້ຊະເນາະ ແລ້ວກໍເຮັດໄຟແດງໄຟຂຽວປະໄວ້ຢູ່ໃນເສັ້ນໂຕນັ້ນ ຍາມບໍ່ມີອັນນັ້ນ ຍາມດ່ວນຍາມຫຍັງກໍປ່ອຍໃຫ້ເຂົາໄປ ເສັ້ນດົງໂດກຄືກັນເນາະ ເສັ້ນຖະໜົນນັ້ນ ໄກສອນ ພົມວິຫານນີ້ ກະເຮັດແບ່ງເສັ້ນກໍໄດ້ ເພາະວ່າທາງກາງທຸບຖິ້ມໝົດເລີຍເດ້ ບໍ່ມີທາງກາງເນາະ ກໍແບ່ງເລີຍ ແບ່ງເຮັດຈັກເລນຢູ່ຫັ້ນ ສາມສີ່ເລນ ຫົກເລນ ຕອນເຊົ້າຄົນມາການກໍເອົາສີ່ເລນນີ້ ໃຫ້ລົດເຂົ້າສອງເລນ ໃຫ້ລົດອອກ ຕອນແລງມາຄົນອອກ ສີ່ເລນ ໃຫ້ລົດອອກ ສອງເລນ ໃຫ້ລົດເຂົ້າ ເອົາໄຟແດງຕິດໄວ້ໂລດ ເລີກການມາກໍເປີດໄຟຂຽວໃຫ້ສີ່ເລນຫັ້ນ ເຂົາກໍໄປ ຕັ້ງກ້ອງໄວ້ອີກເນາະ ດີແທ້ ເພາະວ່າຫຍັງ? ຖ້າວ່າເປີດໄຟແດງຂຶ້ນແລ້ວ ເຈົ້າຍັງແລ່ນເຂົ້າຫັ້ນ ປັບໃໝໂລດ ຄັນລະລ້ານໂລດ ຄົນບໍ່ຟັງຄວາມກໍຈຳເປັນແຫຼະເນາະ ລູກໃຜຫຼານໃຜກໍຢ່າແຫຼະ ກ້ອງເຮັດວຽກແລ້ວເດ້ ມັນຊິເປັນການງ່າຍກວ່າ ດີກວ່າຊິມາເຮັດແນວນີ້ ຊ້ຳບໍ່ພໍຂັ້ນທາງອີກ ຈາກທາງຫົກເລນມາເຫຼືອເບື້ອງລະສອງເລນ ເບື້ອງລະເລນເຄິ່ງ ຫຼີກກັນກໍບໍ່ໄດ້ເນາະ ເປັນແນວນັ້ນແຫຼະເນາະ ຖືວ່າດີໃຈເດ້ທີ່ເພິ່ນແຈ້ງວ່າໃຫ້ຮື້ບັນດາໂຕທີ່ໄປເຮັດຂອບທາງຫັ້ນອອກ ແລ້ວໃຫ້ແຕ້ມສີ ຍັງດົນຢູ່ຊິໄດ້ໃຊ້ນີ້ເນາະ ເພາະຮື້ນີ້ກໍຊິບໍ່ໄດ້ງ່າຍເດ້ ທິດສອງທິດກໍຊິບໍ່ໄດ້ແລ້ວ ອັນນີ້ ສະນັ້ນແຫຼະ ເປັນແນວນັ້ນເນາະ ເອົ້າ ມາເບິ່ງປະຕິບັດການພິເສດທາງທະຫານບັດນີ້ ນັບແຕ່ວັນທີ 20 ເນາະ ມາວັນທີ 26 ໃນອາທິດຜ່ານມານີ້ ຖືວ່າກອງທະຫານພາກເໜືອຂອງຣັດເຊຍ ຂ້າທະຫານອຸກຣາ ອາເມລິກາ ນາໂຕ ຕາຍ 1250 ບັກ, ກອງທະຫານພາກຕາເວັນຕົກ ຂ້າຕາຍໄປ 1615 ບັກ, ແຕ່ຢູ່ນີ້ເນາະ ເຂດອັນ ກິໂຣບ ທະຫານຣັດເຊຍຍຶດຄອງອາຄານຕ່າງໆໄດ້ 2519 ຫຼັງ ຖືວ່າບໍ່ໄດ້ໜ້ອຍເດ້ເນາະ. ອັນນີ້ເປັນຕົວເລກທີ່ບໍ່ເຄີຍມີເນາະ ຊ້ຳເປັນເມືອງ ເມືອງບັກໃຫຍ່ເລີຍເນາະ ຣັດເຊຍຍຶດອາຄານຄືນໄດ້. ບັດນີ້ຢູ່ທາງພາກໃຕ້ ກອງທະຫານພາກໃຕ້ນີ້ຂ້າຕາຍໄປທັງໝົດ 1540 ບັກ, ກອງທະຫານພາກກາງຂ້າຕາຍໄປທັງໝົດ 3675 ບັກ, ກອງທະຫານພາກຕາເວັນອອກຂ້າຕາຍໄປ 2135 ບັກ, ກອງທະຫານເຢບຂ້າຕາຍໄປ 380 ບັກ. ຖືວ່າລວມຕົວເລກເນາະ ໃນອາທິດຜ່ານມານີ້ ຂ້າຕາຍໄປທັງໝົດ 10,585 ບັກ ບໍ່ໄດ້ໜ້ອຍເນາະ. ກໍຖືວ່າຂົນກັນມາໂລດ ບໍ່ແມ່ນວ່າອ່ອນແອດອກເນາະ ແຕ່ວ່າຂົນກັນມາໂລດ ເພາະຣັດເຊຍສູ້ຮົບແບບໃໝ່ແຫຼະ ຄືເວົ້າຫັ້ນແຫຼະ ໃຊ້ ຍບຂ ໃຊ້ຫຍັງຕ່າງໆທຳລາຍເອົາ. ຍບຂ ບິນເວີນຢູ່ ແລ້ວກໍຫຼຽວເຫັນ ໂອ້ ຢູ່ນີ້ມັນຍ້າຍມາແລ້ວເຄື່ອງ ໄປເນາະ. ອັນອື່ນໄປບໍ່ຮອດ ເກຍຣານໄປ ເກຍຣານມັນໄປໄດ້ໄກເດ້ເນາະ ເກຍຣານ 2 ເກຍຣານ 3 ເກຍຣານ 5 6 7 ໄປ ດຽວນີ້ມີເບິດທຸກຊະນິດເລີຍ. ຄິດວ່າຜະລິດເດືອນໜຶ່ງໃຫ້ມັນໄດ້ 1,500,000 ຄັນຫັ້ນນະ ສ່ຳຊິມາ ຂົນກັນມາໂລດເນາະ ມີຫຼາຍປານໃດອາວຸດ. ດຽວນີ້ເຫັນວ່າຊິຜະລິດກັນນັ້ນໄດ້ມື້ໜຶ່ງແປດລູກ ລູກປືນໃຫຍ່ ມັນຊິເອົາໄປເຮັດຫຍັງ? ອຸກຣາຍນາຍິງມື້ໜຶ່ງ 50,000 ລູກ ແຕ່ວ່າດຽວນີ້ກໍຊິໜ້ອຍແລ້ວ ເພາະວ່າຈຳນວນປືນໃຫຍ່ ຈຳນວນອັນລົດປືນໃຫຍ່ ລົດປືນໃຫຍ່ເຄື່ອນທີ່ຫຍັງຕ່າງໆ ມັນຫຼຸດລົງຫຼາຍແລ້ວ ມັນຫຼຸດລົງຫຼາຍແລ້ວ ບໍ່ຄືແຕ່ກີ້ໃດ ມັນມີຮອດຫ້າຫົກໝື່ນຊຸດພຸ້ນ ດຽວນີ້ຫຼຸດລົງຫຼາຍແລ້ວເນາະ. ສະນັ້ນ ເອົາອອກມາກໍບໍ່ໄດ້ ເອົາອອກມາຣັດເຊຍເຫັນ ຣັດເຊຍກໍທຳລາຍ ລະບົບຈະຫຼວດແປທຣິອອດບໍ່ມີແລ້ວ ຂົນກັນມາ. ດຽວນີ້ຍັງປະເທດໃດອີກ ນອກແວວ່າຊິເອົາໃຫ້ ມັນມີຈັກຊຸດ ເອົາໃຫ້ກໍຊິໄດ້ເອົາທະຫານມານຳຫັ້ນແຫຼະ ເພາະຄົນອຸກຣາມັນບໍ່ຮູ້ບັນຊາ ມັນບໍ່ຮູ້ບັນຊາ. ສະນັ້ນເອົາມາໂລດ ມີຫຍັງຂົນກັນມາໂລດ. ແລ້ວບັນດານັກຂ່າວທັງຫຼາຍຍັງເວົ້າອີກວ່າ ອາເມລິກາຕ້ອງໃຊ້ນິວເຄລຍທຳລາຍຈັ່ງຊັ້ນຊີ້ ຂົ່ມຂວັນບັນດາພວກເຫັບໝາທັງຫຼາຍເນາະ. ຣັດເຊຍບໍ່ໄດ້ຕື່ນດອກ ເພາະວ່າລູກຈະຫຼວດທີ່ຈະຍິງຫົວນິວເຄລຍໄປຫັ້ນນະ ມັນບໍ່ມີ. ເປັນຫຍັງຈຶ່ງວ່າບໍ່ມີ? ກໍເບິ່ງເອົາແຕ່ວ່າຂຶ້ນອະວະກາດ ມັນຍັງຂຶ້ນບໍ່ໄດ້ແລ້ວ ໄດ້ໃຫ້ອາໄສຣັດເຊຍຢູ່ແລ້ວ. ຈົນນັກບິນອະວະກາດເຫຼືອແຕ່ກະດູກໄປຮັບເອົາມາ ຈຶ່ງມາລົງມາປິ່ນປົວເອົາກັນ ຈັກວ່າເສຍເສັ້ນເສຍຫຍັງກໍບໍ່ຮູ້ແລ້ວເນາະ. ເປັນແນວນັ້ນ ແລ້ວມັນຊິເອົາຫຍັງໄປສົ່ງຈະຫຼວດ ອັນສົ່ງຫົວປະລະມະນູໄປ ມີແຕ່ B-52 ຫັ້ນແຫຼະເນາະ B-52 ຫັ້ນຊິເອົາໄປ. ແລ້ວໃຜຊິໃຫ້ບິນເຂົ້າ? ເພາະວ່າຣາດາຈັບປຶບ ມັນກໍຮູ້ ໂອ້ ຢູ່ຫັ້ນມີຫົວລູກບົມເທົ່ານັ້ນເທົ່ານີ້ລູກຢູ່ຫັ້ນ ເຂົາກໍຍິງຖິ້ມແຫຼະເນາະ. ເຂົາຊິໃຫ້ເຂົ້າປະເທດຈັກເທື່ອ? ບ້າເນາະ. ສະນັ້ນແຫຼະ ຄັນຖ້າຣັດເຊຍນີ້ຖ້າບໍ່ໄດ້ ໂອເຣຊນິກເຮັດໃຫ້ເຫັນແລ້ວ ຍິງໃສ່ອັນຊຸດກ່ອນນີ້ໃຫ້ເບິ່ງແລ້ວ ສີ່ຫ້າລູກ. ເອົ້າ ໃຜ ທະຫານອາເມລິກາຢູ່ຫັ້ນໄດ້ໄປກັບຄືນນັ້ນປະເທດຈັກຄົນ? ສູນເລີຍ. ເພາະວ່າມັນລົງໄປຫັ້ນນະ ແຮງກະແທກຂອງມັນຫັ້ນນະ ຈົນວ່າເຮືອນນັ້ນບໍ່ມີອັນຢູ່ແລ້ວ ແລ້ວແຮງລະເບີດຂອງມັນ ແຮງດັນຂອງມັນຫັ້ນນະ ໃນ 3 ກິໂລຫັ້ນດັບເບິດເລີຍ. ເປັນອັນນັ້ນ ສະນັ້ນເຂົາໃຊ້ລູກນີ້ແຫຼະດຽວນີ້. ເປັນຫຍັງຈຶ່ງໃຫ້ເບລາຣຸສ? ເພາະວ່າເບລາຣຸສບໍ່ໄດ້ຢູ່ໃນອັນປະຕິບັດການພິເສດທາງທະຫານດຽວນີ້ ໃຫ້ປົກປ້ອງປະເທດໂຕເອງ. ຖ້າວ່າມີໃຜກໍຕາມຍິງເຂົ້າໄປໃສ່ເບລາຣຸສປັບ ເຮັດເລີຍເນາະ ຣັດເຊຍກໍອະນຸຍາດເລີຍ ບໍ່ຈຳເປັນຂໍຄຳເຫັນອີກ. ດຽວນີ້ປະທານາທິບໍດີປູຕິນອອກມາບອກແລ້ວວ່າ ຈຸດໃດກໍຕາມ ຖ້າວ່າມີລູກຈະຫຼວດໄລຍະໄກຂອງອາເມລິກາ ຂອງເຢຍລະມັນ ຂອງໃຜກໍຢ່າ ເຂົ້າມານະ ຕັດສິນໃຈເອງໂລດ ບໍ່ຕ້ອງຂໍຄຳເຫັນອີກ ຕັດສິນໃຈເອງໂລດເນາະ. ສະນັ້ນດຽວນີ້ຈັ່ງເບິ່ງບາດ ໄປຖືກດິນແດນຣັດເຊຍປັບມື້ໃດກໍຈັ່ງເບິ່ງໂລດ. ນີ້ແຫຼະຂ້າພະເຈົ້າຈຶ່ງວ່າ ເຂົາພະຍາຍາມຍົວະຍຸເຮັດແນວໃດ ເດືອນ 2 2026 ນີ້ໃຫ້ເກີດ. ເຂົາວາງແຜນກັນມານານແລ້ວ ເຂົາໃຫ້ເກີດ. ບັດນີ້ມາເບິ່ງຕົວເລກເນາະ ຖານະເຕັກນອກເຕັກນິກຫຍັງຕ່າງໆ ນັບແຕ່ມື້ປະຕິບັດການມາຮອດມື້ວັນທີ 26 ເດືອນ 9 2025 ນີ້ ຍິງຍົນຮົບໄປທັງໝົດ 667 ລຳ ຖືວ່າກໍບໍ່ທັນມີຫຍັງເພີ່ມເນາະ ເພາະບໍ່ມີຍົນມາ ບໍ່ມີຍົນຮົບມາ. ເຮລິຄອບເຕີ 283 ຄັນ ກໍຖືວ່າມີເທົ່ານັ້ນແຫຼະເນາະ ບໍ່ທັນເຫັນເລີຍດຽວນີ້ອັນອື່ນ. ທຳລາຍຍົນບໍ່ມີຄົນຂັບ 86,769 ລຳ, ທຳລາຍລົດລູກສອນ ຖານຍິງລູກສອນ 631 ຊຸດ, ທຳລາຍລົດຕັງ ຍັງເກາະສູ້ຮົບຕ່າງໆ 25,254 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງ 1,592 ຄັນ, ທຳລາຍປືນໃຫຍ່ປືນຄົກໜ້າດິນທັງໝົດ 29,956 ຊຸດເນາະ. ອັນນີ້ແຫຼະຂ້າພະເຈົ້າຈຶ່ງວ່າ ແຕ່ກີ້ມັນຍິງມື້ລະ 50,000 ລູກຫັ້ນນະ ດຽວນີ້ມັນຢາກໝົດແລ້ວ ເກືອບ 30,000 ຊຸດແລ້ວນີ້ ເຫັນບໍ່? ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 42,665 ຊຸດເນາະ. ກໍຖືວ່າເປັນຕົວເລກທີ່ຄັນໄລ່ໃສ່ເງິນແລ້ວ ໂອ້ ມະຫາສານເນາະ. ສະນັ້ນດຽວນີ້ຣັດເຊຍຈຶ່ງວ່າບໍ່ເຮັດອັນໃຫຍ່ນີ້ ບໍ່ແມ່ນວ່າບໍ່ເຮັດດອກ ເຮັດ ແຕ່ເຮັດຕາມແຜນ ແຕ່ ຍບຂ ເປັນຕົວປ່ຽນເກມທີ່ສຳຄັນທີ່ສຸດໃນໂລກຕອນນີ້. ປະເທດໃດກໍຢ່າ ຄັນໄປເຈີຂະບວນການ ຍບຂ ນີ້ຖືວ່າຈົບເລີຍ ຈົບ. ເຫັນບໍ່ ອີຣານເຮັດກັບອິດສະຣາແອນ ຮູຕີເຮັດກັບອິດສະຣາແອນ ກໍ ຍບຂ ນີ້ແຫຼະໄປເຮັດ. ໄອຣອນໂດມບໍ່ເຮັດວຽກເລີຍ ຍ້ອນຫຍັງ? ຈັບມັນບໍ່ໄດ້ ມັນມີແຕ່ປລາສຕິກເນາະ ໃບພັດກັບປລາສຕິກ ມີແຕ່ມໍເຕີມັນຢູ່ໃນປລາສຕິກອີກ ບາງເທື່ອກໍບໍ່ຮູ້ບໍ່ເຫັນ ຈົນມັນມາຮອດໃກ້ໆ ໄປຈຶ່ງເຫັນ ເຫັນກໍເຮັດຫຍັງໄດ້ ເຫັນແລ້ວທຳມະດາຕ້ອງຕັ້ງເຄື່ອງຕັ້ງຂອງ 30 ນາທີພຸ້ນ ລະບົບຂອງເຂົາ. ສະນັ້ນມັນກໍສ່ຳມັນກິນເຫຼົ້າເມົານອນເນາະ. ເອົ້າ ມື້ນີ້ເອົາສ່ຳນີ້ເນາະ ຂໍໃຫ້ທຸກທ່ານສະບາຍດີ.